ເຈົ້າພະສົງ ກ່າວອະນຸໂມທະນາຄາຖາຈັກເລັກນ້ອຍ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານພະສົງສາມະເນນທຸກຮູບທຸກອົງ, ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ ທີ່ໄດ້ສະຫຼະເວລາມາຮ່ວມກັນບຳເພັນກຸສົນໃນຊ່ວງພາກເຊົ້າຂອງວັນປີໃໝ່ສົງການໃນຄັ້ງນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳຈັກເລັກນ້ອຍ. ຍະຖາປິ ຈັນໂທ ວິມະໂລ ຂັດສັງ ອາກາສະທາຕຸຍາ ສັບເພ ຕາລະກະເນ ໂລເກ ອະພາຍະ ອະຕິໂຣຈາຕິ. ຕະເທວະ ສີລະສຳປັນໂນ ສັດໂທ ປຸລິສະປຸກຄະໂລ ສັບເພ ມັດສະລິໂນ ໂລເກ ຈາເຄນະ ອະຕິໂຣຈາຕິ. ຍະຖາປິ ເມໂຄ ທະນະຍັງ ວິດຊຸມາລີ ສະຕັກກະກຸ ທະລັງ ນິນນັນຈະ ປູຣະຕິ ອະພິວັດສັງ ອະສຸນທະລັງ ເອວັງ ທັດສະນະສຳປັນໂນ ສຳມາສຳພຸດທະສາວະໂກ ມັດສະລິງ ອະທິຄັນຫາຕິ ປັນຈະດຖາເນຫິ ປັນດິໂຕ. ອາຍຸນາ ຍະສະສາ ເຈວະ ວັນເນນະ ຈະ ສຸເຂນະ ຈະ ສະເວ ໂພຄະປະລິບພະຍຸນໂຫ ເປຈະ ສັກເຂ ປະໂມທະຕິ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າເພິ່ນໄດ້ຕັດໄວ້ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ປາລົບເລື່ອງຂອງຜົນຂອງການໃຫ້ທານ. ແຕ່ກ່ອນອື່ນທີ່ຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ ກໍຂໍອະນຸໂມທະນາບຸນນຳຄະນະຍາດຕິທຳທຸກຄົນທຸກທ່ານ ທີ່ໄດ້ສະຫຼະເວລາ, ສະຫຼະຈະຕຸປັດໄຈ, ສະຫຼະແຮງກາຍແຮງໃຈ ມາຮ່ວມກັນຈະເລີນກຸສົນ, ມາຮ່ວມກັນຖວາຍວິຫາລະທານ, ຖວາຍເສນາສະນະທານໃນມື້ນີ້. ໂດຍສະເພາະແລ້ວມື້ນີ້ກະພໍ່ອອກວິກເຕີ ສະແຫວງສຶກສາ ຢູ່ທາງອາເມລິກາເນາະ ເພິ່ນເປັນເຈົ້າພາບຖວາຍກຸຕິ ໂດຍມີຄອບຄົວຂອງພໍ່ບຸນຖົມ ພ້ອມດ້ວຍພີ່ນ້ອງປ້ອງປາຍເປັນຜູ້ຈັດການດູແລເປັນຕົວແທນ ແລ້ວກໍຍັງມີແມ່ອອກໜິງ ພ້ອມດ້ວຍຄະນະ ໜິງພິດສະໄໝເນາະ ພ້ອມດ້ວຍຄະນະເພິ່ນໄດ້ຫາຕູ້ແຊ່ມາຖວາຍແກ່ຄູບາອາຈານ. ກະຂໍອະນຸໂມທະນາບຸນໃນກຸສົນລະເຈດຕະນາຂອງທຸກຄົນທຸກທ່ານ ທີ່ໄດ້ມີຈິດໃຈໃສ່ສັດທາ ແລະກະສະຫຼະຊັບສ່ວນໂຕ ໄດ້ສະແຫວງຫາສິ່ງທີ່ເປັນປະໂຫຍດແກ່ພະເຈົ້າພະສົງມາຖວາຍ. ອາຈານເອງກໍບໍ່ໄດ້ຢູ່ວັດດົນໆ ບໍ່ໄດ້ສັນເຂົ້າຢູ່ວັດປະມານ 4 ເດືອນ 5 ເດືອນແລ້ວເດ້ນີ້ ໃນຮອບ 4-5 ເດືອນເນາະ ຕັ້ງແຕ່ວັນທີ 5 ທີ 6 ເດືອນ 12 ພຸ້ນນະ ແລ້ວກໍບໍ່ໄດ້ສັນເຂົ້າຢູ່ວັດເລີຍ ຈົນຮອດມື້ນີ້ ກໍໄປຫຼາຍບ່ອນຫຼາຍທີ່ ໄປສະແດງທຳໃນທີ່ຕ່າງໆ. ມື້ຄືນນີ້ກໍເດີນທາງມາຮອດກໍຄ່ຳແລ້ວເນາະ. ບຸນກຸສົນໃດທີ່ເກີດຂຶ້ນທັງໝົດ ກໍຂໍແບ່ງບຸນທັງໝົດນັ້ນໃຫ້ຍາດໂຍມໝົດສູ່ຜູ້ສູ່ຄົນໄດ້ຮ່ວມອະນຸໂມທະນາບຸນນຳເດີ້. ເອົາລະເນາະ ມື້ນີ້ເນື່ອງຈາກເປັນມື້ປີໃໝ່ ປີໃໝ່ສົງການເຮົາເອີ້ນເນາະ ປີໃໝ່ສົງການ. ປີໃໝ່ລາວ ຫຼາຍໆຄົນກະປີໃໝ່ກະສະເຫຼີມສະຫຼອງ, ຫຼາຍໆຄົນກະພາຄອບຄົວໄປເຮັດກຸສົນຄຸນງາມຄວາມດີ, ໄປຖວາຍທານແດ່, ໄປສົມມາຄາລະວະຄູບາອາຈານແດ່, ໄປສົງພະສົງເຈົ້າແດ່. ບາງຄົນກະກັບໄປສູ່ບ້ານສູ່ເຮືອນ, ໄປສົມມາພໍ່ແມ່ພີ່ນ້ອງປ້ອງປາຍ, ຜູ້ໃຫຍ່ແມ່ເຕຂອງຕົນຂອງຕົນ. ອັນນີ້ກະເປັນສິ່ງທີ່ດີເນາະ. ແຕ່ພວກເຮົາມື້ນີ້ຕ້ອນຮັບປີໃໝ່, ພວກເຮົາຢາກເອົາມົງຄົນ. ມົງຄົນບໍ່ແມ່ນຢ່າງອື່ນເນາະ, ມົງຄົນກໍຄືເຫດແຫ່ງຄວາມຈະເລີນ, ນັ້ນໝາຍເຖິງກຸສົນ. ພວກເຮົາຕ້ອງການຄວາມເປັນມົງຄົນ ກໍເລີຍມາຈະເລີນກຸສົນກັນ. ອັນນີ້ເອີ້ນວ່າມົງຄົນໃນທາງພຸດທະສາສະໜາ. ຍາທ່ານມະຫາງ່ອນ ດຳລົງບຸນ ອະດີດປະທານ ອພສ ສູນກາງ, ເພິ່ນໄດ້ເຄີຍເທດເອົາໄວ້, ເພິ່ນບອກຈັ່ງຊີ້ເດີ, ເພິ່ນບອກວ່າ ລູກເອີຍ ຫຼານເອີຍ, ຜູ້ໃດຢາກຮູ້ຈັກມົງຄົນໃຫ້ມາຟັງຍາທ່ານເດີ, ຍາທ່ານຊິເວົ້າສູ່ຟັງ. ອັນມົງຄົນໃນນ້ຳ ໃນຜ້າບາຍສີ ອັນນັ້ນບໍ່ແມ່ນມົງຄົນພຸດເດີ ເພິ່ນວ່າ, ອັນນັ້ນມົງຄົນພາມ. ຄັນຢາກໄດ້ມົງຄົນພຸດໃຫ້ມາຟັງຍາທ່ານ. ເພິ່ນກໍອະທິບາຍໄປ ອະເສວະນາຈະພາລານັງ ປັນດິຕານັນຈະເສວະນາ ເປັນຕົ້ນ. ການບໍ່ຄົບຄົນພານ, ການຄົບແຕ່ບັນດິດ ເປັນຕົ້ນນັ້ນແຫຼະ ເປັນສິລິເປັນມົງຄົນ. ເວົ້າງ່າຍໆກໍຄືການຈະເລີນກຸສົນ ໂດຍການເຮັດອຸບາຍໃດອຸບາຍໜຶ່ງໃຫ້ກຸສົນເກີດຂຶ້ນໃນໃຈ ເອີ້ນວ່າຄວາມເປັນມົງຄົນ. ມື້ນີ້ຄືກັນ, ພວກເຮົາກໍພາກັນມາຮ່ວມກັນຈະເລີນກຸສົນ ໂດຍອາໄສການປາລົບສ້າງກຸຕິຖວາຍແກ່ພະເຈົ້າພະສົງ. ສ້າງກຸຕິແລ້ວບໍ່ແມ່ນແຕ່ຖວາຍກຸຕິແມ່ນບໍ່? ກະຮ່ວມອົກຮ່ວມໃຈກັນມາ ຖວາຍເຂົ້ານ້ຳສຳປານຳ, ເຄື່ອງອັດຖະບໍລິຂານນຳ, ວັດຖຸເຂົ້າຂອງຕ່າງໆນຳ, ກຸສົນທັງຫຼາຍກໍເກີດຂຶ້ນ. ຄັນສົມມຸດເຈົ້າພາບເພິ່ນເຮັດຜູ້ດຽວເພິ່ນ, ເພິ່ນກໍຊິໄດ້ບຸນແຕ່ຜູ້ດຽວເດ້ ແມ່ນບໍ່? ແຕ່ເພິ່ນກໍຍັງຊັກຊວນອວນຕ້ານ ຍາດຕິກາວົງສາ ເພື່ອນມິດສະຫາຍ ໃຫ້ມາຮ່ວມອະນຸໂມທະນານຳກັນ, ມາຮ່ວມເອົາບຸນນຳກັນ. ສະນັ້ນ ນີ້ເອີ້ນວ່າມົງຄົນ. ຜູ້ໃດຈະເຂົ້າໃຈວ່າແບບໃດ ກໍນີ້ແຫຼະຄືມົງຄົນເນາະ. ອາຈານເລີຍໄດ້ຍົກພຸດທະພົດຂຶ້ນມາກ່າວເມື່ອກີ້ນີ້ວ່າ ຍະຖາປິ ຈັນໂທ ວິມະໂລ ຄັດສັງ ອາກາສະທາຕຸຍາ ສັບເພ ຕາລະຄະເນ ໂລເກ ອາພາຍະ ອະຕິໂຣຈະຕິ. ຕະເຖວະ ສີລະສຳປັນໂນ ສັດໂທ ປຸລິສະປຸກຄະໂລ ສັບເພ ມັດສະລິໂນ ໂລເກ ຈາເຄນະ ອະຕິໂຣຈະຕິ. ແປວ່າຈັ່ງໃດ? ເພິ່ນບອກວ່າພະຈັນ ຈັນໂທ ວິມະໂລ ປາສະຈາກມົນທິນ. ມື້ວານນີ້ເນາະ ວັນເດືອນຂຶ້ນ ພວກເຮົາເຫັນບໍ່? ຄັນບໍ່ມີເມກ ບໍ່ມີໝອກມາບັງ ມັນແສງສະຫວ່າງມັນຈ້າອອກໄປແມ່ນບໍ່? ເພິ່ນເລີຍບອກວ່າ ຍະຖາປິ ຈັນໂທ ວິມະໂລ ພະຈັນນີ້ນະ ທີ່ມັນປາສະຈາກມົນທິນ ຄັດສັງ ອາກາສະທາຕຸຍາ ມັນລອຍໄປໃນອາກາດ. ສັບເພ ຕາລະຄະເນ ໂລເກ ອາພາຍະ ອະຕິໂຣຈະຕິ ມັນຍ່ອມຮຸ່ງເຮືອງສ່ອງສະຫວ່າງຍິ່ງກວ່າດາວທັງປວງ. ເຄີຍນັ່ງນັບດາວບໍ່ແມ່ອອກເຕົ້າ? ເຄີຍນັ່ງນັບດາວບໍ່ວ່າມີຈັກດວງ? ເປັນລ້ານເປັນໂກດໆແມ່ນບໍ່? ແຕ່ສະຫວ່າງສະໄຫວທໍ່ແສງພະຈັນບໍ່? ບໍ່ເລີຍ ແມ່ນບໍ່? ບໍ່ໄດ້ສະຫວ່າງທໍ່ແສງພະຈັນດອກ. ພະຈັນດວງດຽວທີ່ປາສະຈາກເມກໝອກແລ້ວສ່ອງສະຫວ່າງຢູ່ນີ້ ມັນຍ່ອມຂົ່ມໝູ່ດາວດ້ວຍລັດສະໝີຂອງມັນ ສັນໃດ. ຕະເຖວະ ສີລະສຳປັນໂນ ສັດໂທ ປຸລິສະປຸກຄະໂລ ບຸກຄົນຜູ້ມີສັດທາ ສັບເພ ມັດສະລິໂນ ໂລເກ ຈາເຄນະ ອະຕິໂຣຈະຕິ ກໍຍ່ອມຂົ່ມບຸກຄົນອື່ນທັງໝົດດ້ວຍຈາຄະສັນນັ້ນຄືກັນ. ຈາຄະຄືຫຍັງ? ຈາຄະ ການສະຫຼະ ການໃຫ້ປັນ. ຄົນທີ່ເຂົາເຈົ້າມີສັດທາ ປາສະຈາກຄວາມຂີ້ຖີ່ ເຂົາກໍຍ່ອມຮຸ່ງເຮືອງກວ່າຄົນຂີ້ຖີ່ເປັນລ້ານເປັນໂກດນັ້ນຄືກັນ ເພິ່ນວ່າ. ຮຸ່ງເຮືອງດ້ວຍຫຍັງລະ? ດ້ວຍຈາຄະສຳປະທາຂອງເຂົາ. ສັງເກດເບິ່ງບາງບຸກຄົນໄໝ? ຫາແຕ່ວິທີຈະບໍ່ໄດ້ເສຍ ບໍ່ໄດ້ໃຫ້ຄົນອື່ນ ແມ່ນບໍ່? ໃຫ້ໄດ້ໃຫ້ເຂົາໜ້ອຍທີ່ສຸດ. ແຕ່ບາງຄົນບໍ່ແມ່ນ ຫາແຕ່ອຸບາຍຢາກໃຫ້ໝູ່ ຕ່າງກັນບໍ່? ເນາະ. ສະນັ້ນບຸກຄົນຜູ້ຫາອຸບາຍຈະໄດ້ໃຫ້ ຈະໄດ້ແບ່ງປັນ ຈຶ່ງສາມາດຂົ່ມພວກຂີ້ຖີ່ນັ້ນ ເພິ່ນວ່າ ສັບເພ ມັດສະລິໂນ ແປວ່າພວກຂີ້ຖີ່ທັງປວງ ໂລເກ ໃນໂລກນີ້ນະ ຈາເຄນະ ຂໍອະໄພ ອະຕິໂຣຈະຕິ ບຸກຄົນຜູ້ບໍ່ຂີ້ຖີ່ນັ້ນຍ່ອມຮຸ່ງເຮືອງດ້ວຍຈາຄະຍິ່ງກວ່າຊົນທັງຫຼາຍເຫຼົ່ານັ້ນ. ໃຫ້ໜ້ອຍກໍຕາມ ໃຫ້ຫຼາຍກໍຕາມ ຍາດໂຍມ ເຮົາຊື່ວ່າປະເສີດກວ່າຄົນຂີ້ຖີ່. ເໝືອນກັບພະຈັນ ເຖິງມີດວງດຽວ ແຕ່ປະເສີດກວ່າດວງດາວເປັນລ້ານໆ ເປັນໂກດໆ. ພະພຸດທະເຈົ້າເລີຍເວົ້າໄວ້ແບບນີ້. ພະອົງກໍເລີຍເວົ້າຕໍ່ໄປວ່າ ຍະຖາປິເມໂຄ ທະນະຍັງ ວິຊຸມາລີ ສັດຕັກກະກຸ ທະລັງ ນິນນັນຈະ ປູລະຕິ ອະພິວັດສັງ ອະສຸນທະລັງ. ພວກເມກຝົນທີ່ຕັ້ງເຄົ້າຂຶ້ນໄປແລ້ວ ເປັນເຈັດຍອດ ເປັນ 10 ສໍ ເປັນ 100 ສໍກໍຕາມ ຍ່ອມຫຼັ່ງສາຍຝົນລົງມາ ຕົກລົງໃນທີ່ສູງ ເຮັດທີ່ຕ່ຳໃຫ້ເຕັມປ່ຽມ. ແມ້ສັນໃດ ເພິ່ນ ເອວັງ ທັດສະນະສຳປັນໂນ ສຳມາສຳພຸດທະສາວະໂກ ມັດສະລິງ ອະທິຄັນຫາຕິ ປັນຈັດຖາເນຫິ ປັນດິໂຕ. ສັນນັ້ນຄືກັນເດີ ສາວົກຂອງພະສຳມາສຳພຸດທະເຈົ້າ ຜູ້ບໍ່ຂີ້ຖີ່ນີ້ນະ ຍ່ອມຂົ່ມຄົນຂີ້ຖີ່ດ້ວຍຖານະຫ້າປະການ ດ້ວຍຖານະຫ້າປະການ. ອາຍຸນາ ຍະສະສາ ເຈວະ ວັນເນນະຈະ ສຸເຂນະຈະ ສະເວ ໂພຄະປະລິພະຍຸນໂຫ ເປຈະສັກເຄ ປະໂມທະຕິ. ຂົ່ມຄົນຂີ້ຖີ່ດ້ວຍອາຍຸ, ອາຍຸຈະຍືນກ່ອນ, ຍົດຈະສູງສົ່ງກ່ອນ, ວັນນະຈະຜຸດຜ່ອງໃສງົດງາມກ່ອນ, ຄວາມສຸກຈະຫຼາຍກ່ອນ, ຄວາມພັ່ງພ້ອມຂອງໂພຄະສົມບັດຍ່ອມຫຼັ່ງໄຫຼເຂົ້າມາຫາບຸກຄົນນັ້ນຍິ່ງກວ່າຄົນຂີ້ຖີ່. ເປຈະສັກເຄ ປະໂມທະຕິ, ລະໂລກນີ້ໄປແລ້ວ ເຂົາຍ່ອມບັນເທີງໃນສະຫວັນ. ພະຜູ້ມີພະພາກເຈົ້າຕັດແບບນີ້ເນາະ, ພະອົງຕັດແບບນີ້. ຄົນທີ່ບໍ່ຂີ້ຖີ່ນີ້ນະ ເຂົາຈະຂົ່ມຄົນຂີ້ຖີ່ດ້ວຍແບບນີ້ແຫຼະ, ໄປເກີດໃນບ່ອນໃດກໍຕາມ. ຄົນຂີ້ຖີ່ຈະບໍ່ສາມາດທີ່ຈະຂົ່ມຄົນທີ່ບໍ່ຂີ້ຖີ່ໄດ້. ຄົນບໍ່ຂີ້ຖີ່ເທົ່ານັ້ນ ມີສັດທາເປັນສາວົກຂອງພະສຳມາສຳພຸດທະເຈົ້າ ຈະຂົ່ມຄົນຂີ້ຖີ່ດ້ວຍຖານະຫ້າປະການນີ້ແຫຼະ. ສະໄໝກ່ອນມີພະທິດາຂອງພະລາຊາພະນາງໜຶ່ງ ເພິ່ນຊື່ວ່ານາງສຸມະນາ ມີບໍລິວານຢູ່ 500 ນາງ. ຍັງນ້ອຍໆຢູ່ໃດ໋ ແຕ່ວ່າມັກເຮັດບຸນ. ນ້ອຍໆ ແຕ່ມັກເຮັດບຸນນະນະ. ກະຊິອາຍຸປະມານ 10 ຕົ້ນໆນີ້ແຫຼະ ແຕ່ວ່າມັກເຮັດບຸນ ມັກຟັງທຳ. ມື້ໜຶ່ງລາວກໍໄປພ້ອມກັບບໍລິວານຂອງລາວ 500 ເຂົ້າໄປວັດ. ຫາຍາກເດ້ຍາດໂຍມ ແມ່ນເດັກນ້ອຍເຂົ້າວັດນີ້ນະ ແມ່ນບໍ່? ສ່ວນຫຼາຍແມ່ນແມ່ເຍາະມາ ແມ່ນບໍ່ ແມ່ອອກຕຸ້ຍ? ພໍເຂົ້າໄປຮອດກໍໄປຖາມພະພຸດທະເຈົ້າ, ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍຂໍຖາມແດ່ໄດ້ບໍ່? ເພິ່ນວ່າ. ສາວົກຂອງພະສຳມາສຳພຸດທະເຈົ້າສອງຄົນ ມີສັດທາເໝືອນກັນ, ມີສິນສົມບູນຄືກັນ ແລະ ມີປັນຍາເໝືອນກັນເລີຍ. ຄົນໜຶ່ງມັກໃຫ້ທານ, ແຕ່ຄົນໜຶ່ງບໍ່ມັກໃຫ້ທານ. ຂ້າແຕ່ພະອົງຜູ້ຈະເລີນ, ສອງຄົນນີ້ຈະແຕກຕ່າງກັນບໍ່ ຂ້ານ້ອຍ ເມື່ອເຂົ້າໄປເກີດໃນສະຫວັນແລ້ວ? ຕາຍແລ້ວໄປເກີດໃນສະຫວັນນີ້ຕ່າງກັນບໍ່? ເມື່ອມີສັດທາຄືກັນເລີຍ, ສິນສົມບູນຄືກັນ, ປັນຍາຄືກັນໝົດ, ແຕ່ວ່າຄົນໜຶ່ງມັກໃຫ້, ຄົນໜຶ່ງບໍ່ມັກໃຫ້. ພະຜູ້ມີພະພາກເຈົ້າກໍເລີຍຕັດວ່າ, ສຸມະນາເອີຍ, ເທວະດາຜູ້ມັກໃຫ້ຫັ້ນນະ ກໍຍ່ອມຂົ່ມເທວະດາຜູ້ບໍ່ມັກໃຫ້ດ້ວຍຖານະຫ້າປະການ. ຫ້າປະການຄືຫຍັງແດ່? ອາຍຸ, ວັນນະ, ຄວາມສຸກ, ຍົດ, ອະທິປະໄຕອັນເປັນທິບນັ້ນ. ອາຍຸເຂົາຈະຍືນກ່ອນ, ວັນນະເຂົາຈະຜ່ອງໃສງົດງາມກ່ອນ, ຍົດສຸກຄວາມເປັນໃຫຍ່ເຂົາຈະຫຼາຍກ່ອນ. ຂະໜາດໄປເກີດໃນສະຫວັນນຳກັນໄດ້ນີ້ນະ, ແຕ່ຄົນທີ່ມັກໃຫ້ຍ່ອມຄົນທີ່ບໍ່ມັກໃຫ້ ດ້ວຍຖານະຫ້າປະການນີ້. ເປັນເທວະດາກໍແຕກຕ່າງກັນ ຍາດໂຍມ. ແມ່ນຢູ່ດອກວ່າເປັນເທວະດາແລ້ວງາມຫັ້ນນະ, ມັນກໍມີຜູ້ງາມໜ້ອຍງາມຫຼາຍຄືເກົ່າຢູ່ເດ້. ມີຜູ້ງາມໜ້ອຍງາມຫຼາຍຄືກັນ. ລັດສະໝີລັງສີກໍເປັ່ງປັງແຕກຕ່າງກັນໄປເນາະ. ນາງສຸມະນາກໍເລີຍຖາມພະພຸດທະເຈົ້າຕໍ່ອີກວ່າ ຂ້າແຕ່ພະອົງຜູ້ຈະເລີນ, ຖ້າຫາກເຂົາກັບມາເກີດເປັນມະນຸດເດ ຂ້ານ້ອຍ, ມະນຸດທັງສອງຄົນນີ້ແຕກຕ່າງກັນບໍ່ ວ່າຊັ້ນ. ຜູ້ໜຶ່ງມັກໃຫ້ ຜູ້ໜຶ່ງບໍ່ມັກໃຫ້ນີ້ນະ. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ສັນນັ້ນເໝືອນກັນ ສຸມະນາ, ມະນຸດຜູ້ມັກໃຫ້ຍ່ອມຂົ່ມມະນຸດຜູ້ບໍ່ມັກໃຫ້ດ້ວຍຖານະຫ້າປະການຄືກັນ. ອາຍຸຍືນກ່ອນ, ວັນນະຜິວພັນງົດງາມກ່ອນ, ຄວາມສຸກຫຼາຍກ່ອນ, ຍົດຫຼາຍກ່ອນ, ຄວາມເປັນໃຫຍ່ຫຼາຍກ່ອນ. ອາຍຸຂອງຄົນທີ່ມັກໃຫ້ຈະຍືນກ່ອນ, ວັນນະຜິວພັນເຂົາຈະຜຸດຜ່ອງໃສກ່ອນ, ຄວາມສຸກເຂົາຈະຫຼາຍກ່ອນ, ຍົດເຂົາຈະສູງສົ່ງກ່ອນ, ອະທິປະໄຕຄວາມເປັນໃຫຍ່ກ່ອນ. ນີ້ແຫຼະຄວາມແຕກຕ່າງກັນລະຫວ່າງສອງຄົນນີ້. ທັງໆທີ່ສັດທາກໍເໝືອນກັນເລີຍນະ, ສະຫຼະຊີວິດກໍໄດ້ແກ່ພະເຈົ້າພະສົງ, ແກ່ພະພຸດທະສາສະໜາ, ສົມມຸດວ່າຈັ່ງຊີ້, ສັດທາເໝືອນກັນ, ສິນກໍສົມບູນ ບໍ່ມີທິຕິເລີຍ. ປັນຍາກໍສະເໝີເໝືອນກັນເລີຍ, ຕ່າງແຕ່ວ່າຂ້ອຍມັກໃຫ້ ເຈົ້າບໍ່ມັກໃຫ້, ຕ່າງກັນແບບນີ້. ນາງກໍເລີຍຖາມພະພຸດທະເຈົ້າຕໍ່ວ່າ ຂ້າແຕ່ພະອົງຜູ້ຈະເລີນ, ຖ້າຫາກສອງຄົນນີ້ອອກບວດເປັນບັນພະຊິດເດ ຂ້ານ້ອຍ, ແຕກຕ່າງກັນຫຼືບໍ່? ພະຜູ້ມີພະພາກເຈົ້າກໍເລີຍຕັດວ່າ ສຸມະນາ, ບັນພະຊິດຜູ້ມັກໃຫ້ຍ່ອມຂົ່ມບັນພະຊິດຜູ້ບໍ່ມັກໃຫ້ດ້ວຍຖານະຫ້າປະການຄືກັນ. ຫ້າປະການມີຫຍັງແດ່ ສຸມະນາ? ບັນພະຊິດຜູ້ມັກໃຫ້ນີ້ນະ, ຖ້າເອີ່ຍປາກອອກມາຍ່ອມໄດ້ຈີວອນຫຼາຍ. ຂໍແຄ່ເວົ້າອອກມາມີແຕ່ຄົນນຳມາຖວາຍໂລດເພິ່ນນີ້, ແຕ່ຖ້າບໍ່ເວົ້າກໍໄດ້ນ້ອຍ ທຳມະດາ. ຂໍແຄ່ເວົ້າອອກມາ ຍ່ອມໄດ້ບິນທະບາດຫຼາຍ. ຂໍແຄ່ເວົ້າອອກມາຍ່ອມໄດ້ເສນາສະນະຫຼາຍ, ຍ່ອມໄດ້ຄີລະນະເພສັດບໍລິຂານຫຼາຍ. ຄັນບໍ່ເວົ້າກໍໄດ້ໜ້ອຍເປັນທຳມະດາ. ແລະອີກຢ່າງໜຶ່ງ, ເພື່ອນພົມມະຈາລີຜູ້ຮ່ວມປະພຶດພົມມະຈັນນຳເຂົາ ຍ່ອມຄິດແຕ່ສິ່ງທີ່ດີໆຕໍ່ເຂົາ, ເວົ້າແຕ່ສິ່ງທີ່ດີໆຕໍ່ເຂົາ, ເຮັດແຕ່ສິ່ງທີ່ດີໆຕໍ່ເຂົາໂດຍສ່ວນຫຼາຍ, ສິ່ງທີ່ບໍ່ດີໂດຍສ່ວນໜ້ອຍ. ຍ່ອມນ້ອມນຳເອົາແຕ່ສິ່ງທີ່ດີໆເຂົ້າໄປຫາໂດຍສ່ວນຫຼາຍ, ສິ່ງທີ່ບໍ່ດີໂດຍສ່ວນໜ້ອຍ. ນີ້ແຫຼະ ສຸມະນາ, ບັນພະຊິດຜູ້ມັກໃຫ້ຍ່ອມຂົ່ມບັນພະຊິດຜູ້ບໍ່ມັກໃຫ້ດ້ວຍຖານະຫ້າປະການນີ້. ເຮົາມາສັງເກດເບິ່ງເນາະ, ຄູບາອາຈານບາງອົງເນາະ, ໂພສລົງເຟສບຸກປານໃດກໍເຊີຍຢູ່, ໝູ່ກໍຄືບໍ່ຢາກຊ່ອຍຢາກເຫຼືອອີ່ຫຍັງເນາະ. ບາງອົງບາງຮູບຫັ້ນນະ ບໍ່ຢາກໄດ້ປານໃດກໍມີແຕ່ຄົນນຳເຂົ້າໄປຫາສິ່ງຕ່າງໆຫັ້ນນະ. ຄືເປັນອັນນັ້ນຍາດໂຍມ? ເອົ້າ ກໍອະດີດຊາດເຂົາມັກໃຫ້, ເຂົາບໍ່ໄດ້ຂີ້ຖີ່ຄືເຈົ້ານີ້ ແມ່ນບໍ່? ແມ່ນບໍ່? ຄູບາອາຈານບາງອົງນີ້ກໍໂພສລົງເຟສບຸກ ໂອ້ຍ ເຂົ້າກິນກໍບໍ່ມີເນາະ, ອາຫານກໍບໍ່ມີ, ຈີວອນກໍບໍ່ມີໃຊ້. ໂອ້ ເປັນຕາອາຍແທນ ສ່ຳໃດນີ້ກໍໄດ້ເນາະ. ເປັນຕາອາຍແທນຫັ້ນນະ. ບໍ່ມີກໍຢ່າ ກໍອົດເອົາເທາະ, ກໍຢ່າໄປໂພສລົງເຟສປານນັ້ນເນາະ. ອັນນີ້ແຫຼະ ໂອ້ ມັນບໍ່ຄັກຫັ້ນນະ ພະເຮົານີ້. ເຈົ້າກໍຮູ້ແລ້ວນີ້, ຕ້ອງຮູ້ແລ້ວບັດນີ້. ໂອ້ ອະດີດຜ່ານມາເຮົາບໍ່ຄ່ອຍຍິນດີໃນການໃຫ້, ເຮົາມັກແຕ່ຢາກໄດ້, ເຮົາບໍ່ມັກຢາກໃຫ້. ຜົນຂອງມັນກໍເລີຍເປັນແບບນີ້ແຫຼະ ທຳມະດາເນາະ. ຄູບາອາຈານບາງອົງ ແມ່ອອກ ຢາກໄດ້ອັນນີ້ເດີ ເບິດດຽວແມ່ນບໍ່? ແຕ່ເປັນຫຍັງເພິ່ນຄືເປັນຈັ່ງຊັ້ນ ຄູບາອາຈານ? ໂອ້ ເພິ່ນມັກໃຫ້ແຕ່ການກ່ອນນະ, ເພິ່ນເຮັດມາແບບນີ້ ເພິ່ນກໍເລີຍໄດ້ຜົນແບບນີ້ລະ, ເປັນທຳມະດາແບບນີ້ ແມ່ນບໍ່ລະ? ເນາະ. ນາງສຸມະນາກໍເລີຍດີອົກດີໃຈວ່າ ຂ້າແຕ່ພະອົງຜູ້ຈະເລີນ ຈັ່ງແມ່ນດີເນາະ ຂ້ານ້ອຍເນາະ, ທານນີ້ຄວນໃຫ້ເນາະ, ບຸນນີ້ຄວນເຮັດເນາະ, ມັນເກື້ອກູນແມ້ແກ່ເທວະດາເດ້ນີ້ຂ້ານ້ອຍ, ເກື້ອກູນແມ້ແກ່ຜູ້ເປັນມະນຸດ, ເກື້ອກູນແມ້ແກ່ບັນພະຊິດເນາະ ເພິ່ນວ່າ. ມັນເກື້ອກູນແກ່ເບິດທຸກຈຳພວກເລີຍ. ແຕ່ນາງຖາມອັນອື່ນກ່ອນ, ຖາມເລື່ອງການບັນລຸມັກຜົນນິບພານ ວ່າບັນລຸມັກຜົນນິບພານຕ່າງກັນບໍ່? ພະພຸດທະເຈົ້າກໍບອກ ບໍ່ຕ່າງດອກ. ເຈົ້າຂີ້ຖີ່ກໍຢ່າ, ມັກໃຫ້ກໍຕາມ, ຂັ້ນຕອນບັນລຸມັກຜົນນິບພານກໍອັນດຽວກັນ. ຕ່າງແຕ່ວ່າ ມັນຈະເປັນປັດໄຈເກື້ອກູນໃຫ້ບັນລຸເຖິງມັກຜົນນິບພານ, ມັນກໍຕ້ອງມີທານ ມີສິນ ມີພາວະນາມາກ່ອນແລ້ວ. ແຕ່ວ່າເກີດໃນຊາດນັ້ນເຈົ້າບໍ່ໃຫ້ທານ ເຈົ້າທຸກອະ, ແຕ່ວ່າທຸກກໍມີໂອກາດບັນລຸມັກຜົນນິບພານ ແມ່ນບໍ່? ຄັນບັນລຸມັກຜົນນິບພານກໍບັນລຸອັນດຽວກັນນະ, ຜູ້ໃດບັນລຸກໍອັນດຽວກັນນະ. ລາວກໍເລີຍບອກຈັ່ງຊີ້ແຫຼະວ່າ ບຸນເປັນສິ່ງທີ່ຄວນກະທຳ, ທານເປັນສິ່ງທີ່ຄວນເຮັດ ເພາະເກື້ອກູນແກ່ທຸກຈຳພວກ. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ຖືກແລ້ວ ສຸມານາ ຖືກແລ້ວ. ທານຄວນເຮັດ, ບຸນຄວນກະທຳ ເພາະວ່າມັນເກື້ອກູນແກ່ເທວະດາ, ແກ່ມະນຸດ ແລະ ແກ່ບັນພະຊິດພ້ອມ, ແກ່ຄົນທຸກຈຳພວກນະ. ທີ່ຍົກເລື່ອງນີ້ມາໃຫ້ຟັງກໍຄືວ່າ ພວກເຮົາຢ່າຄິດແຄ່ວ່າ ສິນດີກວ່າທານ, ຂ້ອຍລະຈະບໍ່ເອົາລະທານນີ້ນະ. ຈະເລີນພາວະນາປັນຍາດີກວ່າທານອີກ, ກວ່າສິນອີກ, ຂ້ອຍຈະບໍ່ເອົາລະທານນີ້ນະ. ຄັນເຈົ້າຄິດແບບນີ້ໄດ້ບໍ່? ໄດ້ໄດ໋. ແຕ່ວ່າເຈົ້າຈະລຳບາກໃນສັງສາລະວັດນີ້. ຄັນເຈົ້າບໍ່ບັນລຸນິບພານຊາດນີ້, ເຈົ້າຈະລຳບາກໃນສັງສາລະວັດນີ້. ແມ່ນບໍ່? ສະນັ້ນພວກເຮົາຜູ້ເປັນບັນດິດ ພວກເຮົາຕ້ອງເອົາທັງໝົດເດ້. ແມ່ນຢູ່ດອກວ່າທານເນຍມີອານິສົງແບບນີ້, ສິນມີອານິສົງຫຼາຍກ່ອນ, ພາວະນາກໍມີອານິສົງຫຼາຍກ່ອນສິນນັ້ນອີກ. ອານິສົງຂອງມັນຄົນລະແບບເນາະ. ຢູ່ໃນຄຳພີອັງຄຸດຕະລະນິກາຍ ນະວະກະນິບາດ ພະສຳມາສຳພຸດທະເຈົ້າຕັດໄວ້ໃນເວລາມະສູດ. ໃນສະໄໝນັ້ນພະອົງປະທັບຢູ່ທີ່ວັດພະເຊຕະວັນ. ທ່ານອະນາຖະປິນດິກະເສດຖີກໍເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ສະໄໝນັ້ນອະນາຖະປິນດິກະເສດຖີທຸກ ຈາກມະຫາເສດຖີໃຫຍ່ຂອງເມືອງສາວັດຖີ ໃຫ້ທານຫຼາຍໆ ແມ່ອອກເອີຍ. ຄູບາອາຈານເຂົ້າໄປເຮືອນເພິ່ນມື້ລະພັນສອງພັນອົງ, ມີແຕ່ພະອະລະຫັນ. ພະພຸດທະເຈົ້າກໍເຂົ້າໄປເລື້ອຍໆ ເຂົ້າໄປເຮືອນເພິ່ນຫັ້ນນະ ໃຫ້ທານດີໆ. ແຕ່ວ່າທຸກ ເບິ່ງແມ ທານແລ້ວທຸກ, ຊັບສົມບັດພິນາດ, ເອົາຊັບສົມບັດໄປຝັງໄວ້, ຕະລິ່ງເຈື່ອນເຊາະໜີໝົດ. ເຂົາຢືມເງິນໄປ ເຂົາໂກງໄປເລີຍ. ແມ່ນຫຍັງເຮັດບຸນດີປານນີ້ ສັດທາກໍໝົດນຳແຕ່ລາວນັ້ນແຫຼະ, ຄວາມເປັນຜູ້ມີສັດທາແມ່ນບໍ່? ສັດທາຢ່າງລົງໝັ້ນແລ້ວ, ສິນກໍສົມບູນນະ, ສິນຫ້າ, ຈາຄະກໍສົມບູນ, ປັນຍາກໍດີ, ເຮັດບຸນຢູ່ຕະຫຼອດ ອຸປະຖາກພະເຈົ້າພະສົງ ຢູ່ຕະຫຼອດຊີວິດຂອງລາວ, ແຕ່ວ່າທຸກລົງ ທຸກລົງ. ເປັນຫຍັງຄືເປັນແບບນີ້? ຫຼາຍໆຄົນກໍເລີຍມັກນ້ອຍໃຈວ່າ ເປັນຫຍັງເຮັດບຸນດີປານນີ້ຍັງທຸກຢູ່? ທຳມະດາເຮັດບຸນມັນຕ້ອງມີຄວາມສຸກຂຶ້ນ, ຕ້ອງລ່ຳລວຍຂຶ້ນ ບໍ່ແມ່ນບໍ? ເຮົາກໍເລີຍມັກຄິດແບບນີ້ລະ ທໍ້ແທ້ໃຈໃນການເຮັດກຸສົນຄຸນງາມຄວາມດີແມ່ນບໍ່? ເຈົ້າຕ້ອງເຂົ້າໃຈວ່າເຈົ້າບໍ່ໄດ້ເກີດມາຊາດດຽວນີ້ເດ້. ເຈົ້າເກີດມາໃນສັງສາລະວັດນີ້ຫຼາຍສິບ ຫຼາຍຮ້ອຍ ຫຼາຍພັນ ຫຼາຍໝື່ນ ຫຼາຍແສນ ຫຼາຍລ້ານ ຫຼາຍໂກດກັບແລ້ວ. ອະດີດຊາດນັ້ນເຈົ້າກໍຕ້ອງເຄີຍລັກຂອງໝູ່ມາ, ເຄີຍຂີ້ຖີ່ມາຄືກັນ ແມ່ນບໍ່ ພໍ່ຖົມ? ທຸກຄົນເຄີຍເປັນມາແບບນີ້, ບໍ່ວ່າອະດີດຊາດດອກ, ປັດຈຸບັນນະຊາດນີ້ລະ. ຕອນຍັງນ້ອຍມັກໂກງນາຍອີຂາມໝູ່ບໍ່ ແມ່ອອກເຕົ້າ? ເຄີຍຫຼິ້ນບໍ່ ຫຼິ້ນນາຍອີຂາມ? ມັກໂກງໝູ່, ໂກງຢາງອີປອກໝູ່ບໍ່? ຫຼືວ່າໂກງອີຫຍັງໝູ່ກໍຕ່າງໆ, ຫຼິ້ນໄພ້ຫຼິ້ນເບີໂກງໝູ່ບໍ່? ຮອດເວລາມາມັນກໍຫຼິ້ນງານເຈົ້າຄືກັນ, ມັນບໍ່ໄດ້ສົນວ່າເຈົ້າເປັນໃຜ ແມ່ນບໍ່? ສະນັ້ນເຮົາຢ່າຄິດແບບນັ້ນວ່າ ໃຫ້ທານດີປານນີ້ເປັນຫຍັງຄືຍັງທຸກ? ຜົນຂອງຄວາມຂີ້ຖີ່ໃນອະດີດ, ຜົນຂອງການເຈົ້າລັກຂະໂມຍເຂົາໃນອະດີດ, ມັນໄດ້ໂອກາດສົ່ງຜົນ, ເຈົ້າກໍຕ້ອງຊັບສົມບັດພິນາດ, ເຈົ້າກໍຕ້ອງຍັງທຸກຢູ່ແບບນີ້ແຫຼະ. ແຕ່ມື້ໃດກໍຕາມ ທານທີ່ເຈົ້າເຮັດຢູ່ເລື້ອຍໆແບບນີ້ ມັນສົ່ງຜົນນີ້ນະ, ເຈົ້າຟ້າມະຫາກະສັດກໍຈະບໍ່ທໍ້ເຈົ້າ. ຄັນມື້ໃດມັນໄດ້ໂອກາດສົ່ງຜົນມາເນາະ. ຄັນຊັ້ນພະພຸດທະເຈົ້າກໍດີປານນັ້ນ ກໍບໍ່ຕ້ອງປະສົບທຸກແລ້ວຕິບໍ? ເປັນຫຍັງຄືປະສົບທຸກຢູ່ ຂະໜາດພະພຸດທະເຈົ້າແລ້ວນະ? ເອົ້າ ພະພຸດທະເຈົ້າກໍເຄີຍເຮັດຄວາມຊົ່ວມາໃນອະດີດກໍຫຼາຍ. ນາງຈິນຈະມານະວິກາມາກ່າວຕູພະພຸດທະເຈົ້າວ່າມີລູກກັບເພິ່ນ. ທັງໆທີ່ເພິ່ນໄດ້ເຮັດບໍ່? ບໍ່, ແຕ່ວ່າຕ້ອງຖືກເຂົາກ່າວຕູ. ຍ້ອນຫຍັງອະ? ເອົ້າ ເພິ່ນກໍເຮັດຄວາມຊົ່ວມາຄືກັນ. ເພິ່ນບໍ່ເຄີຍໄປກ່າວຕູຄົນອື່ນມານະ. ຜົນມັນກໍຕ້ອງແບບນີ້ແຫຼະ, ຕົກນະລົກມາຍັງບໍ່ພໍ, ມາຊາດເປັນພະພຸດທະເຈົ້າແລ້ວກໍຍັງຖືກເຂົາກ່າວຕູອີກ ແມ່ນບໍ່? ເຄີຍທຳຮ້າຍຄົນອື່ນມາ, ພະເທວະທັດກໍໄປກິ້ງຫີນທັບ, ເບິ່ງແມ. ເຄີຍດ່າເຄີຍວ່າຄົນອື່ນມາໃນອະດີດ, ເຂົາຈ້າງມາດ່າພະພຸດທະເຈົ້າ 7 ມື້ພຸ້ນນະ. ເບິ່ງດູຫັ້ນນະ, ຈ້າງນາຍຂະໝັງທະນູນີ້ໄປຍິງພະພຸດທະເຈົ້າ, ຈ້າງເພັດຊະຄາດໄປຂ້າພະພຸດທະເຈົ້າ, ເອົາເຫຼົ້າໃຫ້ຊ້າງນາລາຄີລິງກິນ, ໃຫ້ໄປຂ້າພະພຸດທະເຈົ້າ. ເປັນຫຍັງຄືເປັນໄປນັ້ນ? ບໍ່ດີຫວາພະພຸດທະເຈົ້ານີ້? ເອົາ ຊາດປັດຈຸບັນນີ້ດີ, ແ ຕ່ຄວາມບໍ່ດີໃນອະດີດມັນມີ ແມ່ນບໍ່? ມັນໄດ້ໂອກາດໄດ້ວາລະ ມັນກໍສົ່ງຜົນ. ພວກເຮົາກໍຄືກັນ, ພວກເຮົາຕ້ອງລໍຍອມຮັບຢ່າງດຽວວ່າ ມື້ໃດຄວາມຊົ່ວທີ່ພວກເຮົາເຄີຍຄິດ ເຄີຍເວົ້າ ເຄີຍເຮັດໄວ້ ມັນໄດ້ໂອກາດສົ່ງຜົນ. ເຈົ້າຈະນັ່ງຢູ່ເທິງຕຽງທອງຄຳ ເຈົ້າກໍຕ້ອງປະສົບທຸກ. ເຈົ້າຢູ່ໃນປາສາດລາດສະຫວັງດີປານໃດ ເຈົ້າກໍຕ້ອງປະສົບທຸກຄືກັນ. ແມ່ນບໍ່ແມ່ອອກດີ? ເຮັດດີປານໃດ ມັນກໍຕ້ອງສົ່ງຜົນ ເວລາມັນໄດ້ໂອກາດສົ່ງຜົນມາ. ຄັນຊັ້ນ ການເຮັດຄຸນງາມຄວາມດີໃນປັດຈຸບັນບໍ່ໃຫ້ຜົນ, ການເຮັດຄວາມຊົ່ວໃນອະດີດມັນກໍຕ້ອງສົ່ງຜົນຄືກັນ, ການເຮັດຄວາມດີໃນອະດີດມັນກໍຕ້ອງສົ່ງຜົນຄືກັນ. ຢ່າໃຫ້ເຮົາທໍ້ແທ້ໃຈ. ອະນາຖະປິນດິກາເສດຖີນີ້ຄືກັນ, ໃຫ້ທານໄປ ໃຫ້ທານໄປລະທຸກລົງ ທຸກລົງ, ໝູ່ໂກງອະ. ພະພຸດທະເຈົ້າກໍເລີຍຖາມວ່າ ທ່ານເສດຖີ ທ່ານກໍຍັງໃຫ້ທານຄືເກົ່າຢູ່ບໍ່? ລາວກໍບອກວ່າ ຂ້າແຕ່ພະອົງຜູ້ຈະເລີນ ຍັງເຮັດຄືເກົ່າຂ້ານ້ອຍ, ແຕ່ວ່າທານຂອງຂ້ານ້ອຍນີ້ມັນເສົ້າໝອງລົງ ເສົ້າໝອງລົງຂ້ານ້ອຍ. ເຂົ້າເມັດດີໆກໍຊື້ບໍ່ໄດ້ແລ້ວ, ຊື້ເອົາແຕ່ເຂົ້າເມັດຫັກໆ ລາຄາຖືກໆ ເຂົ້າປາຍກຽນເຂົາມາໃຫ້ທານດຽວນີ້ນະ ວ່າຊັ້ນ. ອາຫານກໍບໍ່ມີແລ້ວ ຊີ້ນປານະ ມີແຕ່ນ້ຳຜັກສົ້ມຫັ້ນ. ໄອ້ຕ່ອນຜັກສົ້ມກໍຍັງຊິບໍ່ມີແລ້ວວ່າຊັ້ນ ມາຖວາຍທານ ມາແບ່ງໃຫ້ຄົນອື່ນທັງຫຼາຍ, ແຕ່ກໍຍັງເຮັດນະ ຂ້ອຍບໍ່ລົດບໍ່ລະ. ອາດຕະມາເລີຍນຶກເຖິງຜູ້ເຖົ້າເວົ້າເນາະ, ເຖິງຊິຖ້ວມຫຼືແລ້ງ ຂາດແວ່ງບໍ່ສົມບູນ, ປະເພນີກະທຳບຸນພໍ່ແມ່ເຮົາບໍ່ເຄີຍຖິ້ມ. ເອົາຄວາມດີເປັນລິ້ມສະຫຼັກໃຈໃຫ້ຄົງທີ່, ສາມັກຄີຍຶດໄວ້ບໍ່ໄດ້ຖິ້ມຮີດຄອງ. ເຖິງຊິທຸກຍາກຮ້າຍເຂີນຂາດແລ້ງງ່າຍກະຕາມ, ຖອນບໍ່ຮອນລືມສິນທຳ ໃຫ້ພຳພຽນຖະໜອມໄວ້. ຊິໄປເໜືອຫຼືໃຕ້ໃຫ້ເອົາບຸນໄປເປັນໝູ່, ບາດວ່າບຸນສົ່ງຍູ້ພໍຊິໄດ້ເພິ່ງບຸນ. ນຶກເຖິງອະນາຖະປິນດິກາເສດຖີນີ້ເລີຍ, ຈະຖ້ວມຈະແລ້ງ ໝາຍເຖິງວ່າຂ້ອຍຈະລຳບາກປານໃດກໍຕາມ, ປີຖ້ວມມັນກໍຖ້ວມ ປີແລ້ງມັນກໍແລ້ງ ແມ່ນບໍ່? ຊັບສົມບັດມັນກໍບໍ່ຄືເກົ່ານະ, ແຕ່ຂ້ອຍຈະເຮັດບຸນເຮັດກຸສົນຄຸນງາມຄວາມດີຂອງຂ້ອຍຄືເກົ່ານີ້ນະ. ປະເພນີກະທຳບຸນຂອງຂ້ອຍ ຂ້ອຍຈະບໍ່ຖິ້ມ, ເຮັດຢູ່ຕະຫຼອດເລີຍ. ລາວກໍເລີຍເວົ້າກັບພະພຸດທະເຈົ້າວ່າ ໃຫ້ຢູ່ ແຕ່ວ່າທານເສົ້າໝອງ. ພະຜູ້ມີພະພາກເຈົ້າກໍເລີຍຕໍ່ວ່າລາວໜ້ອຍໜຶ່ງ, ທ່ານເສດຖີ, ບຸກຄົນບາງຄົນໃນໂລກນີ້ ໃຫ້ຂອງປະນີດຂອງດີກໍຕາມ, ຂອງເສົ້າໝອງກໍຕາມ, ແຕ່ວ່າເຂົາໃຫ້ດ້ວຍຄວາມບໍ່ເຄົາລົບ, ບໍ່ອ່ອນນ້ອມ, ບໍ່ໃຫ້ດ້ວຍມືຕົວເອງ, ໃຫ້ຂອງທີ່ຈະຖິ້ມ, ບໍ່ຮູ້ເຫດບໍ່ຮູ້ຜົນແລ້ວໃຫ້ໄປ. ທ່ານເສດຖີ, ເມື່ອທານນີ້ສົ່ງຜົນໃຫ້ເຂົາໃນຕະກຸນໃດໆ, ເຂົາຍ່ອມເປັນຄົນມັ່ງຄັ່ງລ່ຳລວຍ ມີໂພຄະສົມບັດຫຼາຍ, ແຕ່ເຂົາຈະບໍ່ຍິນດີໃນການກິນອາຫານດີໆ, ບໍ່ຍິນດີໃນການໃສ່ເສື້ອຜ້າອາພອນດີໆ, ບໍ່ຍິນດີໃນການໃຊ້ສອຍຍວດຍານພາຫະນະດີໆ, ບໍ່ຍິນດີໃນການບໍລິໂພກກາມະຄຸນທີ່ດີໆຍິ່ງໆຂຶ້ນໄປ. ອີກຢ່າງໜຶ່ງ, ບໍລິວານຊົນຂອງເຂົາ ບໍ່ວ່າຈະເປັນບຸດ, ພັນລະຍາ, ທາດ, ກຳມະກອນ, ຄົນຮັບໃຊ້, ຍ່ອມບໍ່ງ່ຽງຫູລົງຟັງເຂົາດ້ວຍຄວາມເຄົາລົບ. ຂໍ້ນັ້ນເພາະເຫດໃດ ທ່ານເສດຖີ? ເພາະທານຂອງເຂົານັ້ນ ເຂົາໃຫ້ດ້ວຍຄວາມບໍ່ເຄົາລົບອ່ອນນ້ອມ. ເຈົ້າໃຫ້ຂອງດີປານໃດກໍຕາມ, ເຈົ້າບໍ່ອ່ອນບໍ່ນ້ອມ, ບໍ່ເຄົາລົບຕໍ່ຜູ້ຮັບທານຂອງເຈົ້າ, ບໍ່ເຄົາລົບຕໍ່ຂອງທານຂອງເຈົ້າ, ເຈົ້າບໍ່ໃຫ້ດ້ວຍມືຂອງຕົວເອງ, ມີແຕ່ໃຊ້ຜູ້ນີ້ເຮັດໃຊ້ຜູ້ນັ້ນໃຫ້, ໃຫ້ແຕ່ຂອງທີ່ເຈົ້າຈະຖິ້ມຫັ້ນ. ອັນໃດຊິຖິ້ມແລ້ວຈັ່ງໃຫ້, ອັນໃດຊິເສຍແລ້ວຈັ່ງໃຫ້. ແລະບໍ່ຮູ້ເຫດບໍ່ຮູ້ຜົນເລີຍວ່າໃຫ້ແລ້ວມັນມີປັດໄຈຫຍັງນີ້ນະ, ຜູ້ໄດ້ຮັບນັ້ນມີຄວາມສຸກແບບໃດ, ຜົນຂອງມັນຄືແນວໃດ, ບໍ່ຮູ້ເລື່ອງເລີຍ. ເກີດຊາດໃດຈະລວຍເດ້, ບໍ່ແມ່ນບໍ່ລວຍເດ້, ພວກກະທົມລວຍ, ແຕ່ວ່າບໍ່ຍິນດີໃນການບໍລິໂພກໃຊ້ສອຍ, ເພາະຕົວເອງໃຫ້ດ້ວຍຄວາມບໍ່ເຄົາລົບນັ້ນ. ລູກເຕົ້າກໍ ໂອ້ຍ ບໍ່ຄ່ອຍເຊື່ອຖ້ອຍ, ບໍ່ຄ່ອຍຟັງຄຳເລີຍ, ເວົ້າແນວໜຶ່ງຕຳແນວໜຶ່ງ, ທຸກ, ລວຍປານໃດກໍທຸກແບບນີ້. ຍ້ອນຕົວເອງໃຫ້ດ້ວຍຄວາມບໍ່ເຄົາລົບ, ບໍ່ອ່ອນນ້ອມ, ບໍ່ໃຫ້ດ້ວຍມືຕົວເອງ, ໃຫ້ແຕ່ຂອງຈະຖິ້ມຈະເສຍ, ບໍ່ຮູ້ເຫດຮູ້ຜົນ, ເພິ່ນວ່າ. ອີກຢ່າງໜຶ່ງ ທ່ານເສດຖີ, ບຸກຄົນບາງຄົນໃນໂລກນີ້ໃຫ້ຂອງດີປານີດກໍຕາມ, ໃຫ້ຂອງບໍ່ດີບໍ່ປານີດກໍຕາມ, ແຕ່ເຂົາເຮັດດ້ວຍຄວາມເຄົາລົບ, ດ້ວຍຄວາມອ່ອນນ້ອມ, ໃຫ້ດ້ວຍມືຕົນເອງ, ບໍ່ໃຫ້ຂອງທີ່ຈະຖິ້ມຈະເສຍ ແລະ ຮູ້ເຫດຮູ້ຜົນ, ໃຫ້ໄປແລ້ວເພິ່ນຈະໄດ້ໃຊ້ສອຍແບບນີ້ແບບນັ້ນເດ້, ຮູ້ເຫດຮູ້ຜົນ ແລ້ວໃຫ້ໄປ. ເມື່ອທານນັ້ນສົ່ງຜົນ, ເຂົາຈະໄປເກີດໃນຕະກຸນໃດໆ, ເຂົາຍ່ອມເປັນຄົນມັ່ງຄັ່ງລ່ຳລວຍ, ມີໂພຄະສົມບັດຫຼາຍ ແລະ ເຂົາຍ່ອມຍິນດີໃນການບໍລິໂພກອາຫານດີໆ, ເສື້ອຜ້າອາພອນດີໆ, ຍວດຍານພາຫະນະຄັນດີໆ ແລະ ຍິນດີໃນການບໍລິໂພກກາມະຄຸນຍິ່ງໆຂຶ້ນໄປ. ອີກຢ່າງໜຶ່ງ, ບໍລິວານຂອງເຂົາ ບໍ່ວ່າຈະເປັນບຸດ ພັນລະຍາ ທາດ ກຳມະກອນ ຄົນຮັບໃຊ້ ຍ່ອມງ່ຽງຫູລົງຟັງຄຳຂອງເຂົາດ້ວຍຄວາມເຄົາລົບ. ຂໍ້ນັ້ນເພາະເຫດໃດທ່ານເສດຖີ? ເພາະເຂົາໃຫ້ດ້ວຍຄວາມເຄົາລົບອ່ອນນ້ອມນັ້ນເອງ. ເບິ່ງແມ່ ພໍ່ແມ່ເຮົາພາເຮັດນະ ກາບເພິ່ນກ່ອນແມ່ລູກເອີຍ ຈັ່ງໃຫ້ແມ່ ແມ່ນບໍ່? ຍົກໃສ່ເກົ້າເທົ້າໃສ່ຫົວກ່ອນເດີລູກເດີ ນອບນ້ອມເຂົ້າໄປຫາເພິ່ນແມ່. ພວກເຮົາກໍຍັງສອນລູກສອນເຕົ້າເຮົາຢູ່ເຮັດເນາະ ແມ່ນບໍ່? ນີ້ແຫຼະ ຜົນຂອງມັນກໍເປັນປັດໄຈໃຫ້ພວກເຮົານີ້ລວຍແລ້ວບໍ່ພໍ ຍິນດີໃນການບໍລິໂພກ ຄົນອື່ນກໍເຄົາລົບອ່ອນນ້ອມເຮົາ. ບາງຄົນນີ້ແຄ່ເວົ້າຄຳດຽວເນາະ ລູກເຕົ້າ ສາມີ ພັນລະຍາ ຕາມໝົດ ບໍ່ໄດ້ຍິນດອກຄຳຖຽງ ແມ່ອອກນີ້ ຄັນໃຫ້ທານມາດີ ອາດຕະມາໃຫ້ທານມາບໍ່ດີບໍ່ນີ້ເນາະ. ມີແຕ່ຄົນມັກຖຽງຢູ່ໃກ້ໆນີ້ ຫຼືວ່າຈັ່ງໃດ? ເຫດຜົນຫຼາຍບໍ່ ຫຼືວ່າບໍ່ແມ່ນຖຽງເນາະ ເຫດຜົນຫຼາຍ. ຫຼາຍໆຄົນກໍອາດຈະເປັນແບບນີ້ເນາະ ເຂົາເຈົ້າບໍ່ໄດ້ຖຽງ ເຂົາວ່າເຂົາເຈົ້າມີເຫດຜົນ ເຫດຜົນຫຼາຍ. ໂອ້ ສະແດງວ່າເຮົາໃຫ້ທານມາດ້ວຍຄວາມບໍ່ເຄົາລົບນະ ແລ້ວເຮົາກໍອາດຈະບໍ່ເຄົາລົບຕໍ່ພໍ່ແມ່ ຕໍ່ຄູບາອາຈານມາໃນອະດີດ. ເວລາເຮົາມັນກໍສົ່ງຜົນແບບນີ້ແຫຼະ ທຳມະດາເນາະ. ພະພຸດທະເຈົ້າກໍເລີຍຕັດຕໍ່ໄປວ່າ ທ່ານເສດຖີ ເລື່ອງເຄີຍມີມາແລ້ວ ໃນອະດີດຕະການ ມີພາມຜູ້ໜຶ່ງຊື່ວ່າເວລາມະພາມ ລາວໃຊ້ທາດເງິນ ເອົາທອງຄຳມາໃສ່ ແລ້ວຖວາຍທານ 84,000 ທາດ. ເອົາທາດເງິນນີ້ນະ ເອົາທອງຄຳມາໃສ່ໃຫ້ເຕັມທາດ 84,000 ທາດ. ເອົາທາດທອງຄຳມາໃສ່ເງິນ 84,000 ທາດ. ອັນນີ້ປ່ຽນເປັນທາດທອງຄຳ ເອົາເງິນມາໃສ່ບາດນີ້. ເອົາທາດທອງສຳລິດມາໃສ່ເງິນ ໃສ່ທອງອີກ 84,000 ທາດ ຖວາຍໄປ. ໃຫ້ຊ້າງ 84,000 ເຊືອກ. ໃຫ້ລົດ 84,000 ຄັນ ທີ່ປະດັບປະດາດ້ວຍເພັດນິນຈິນດາ ດ້ວຍທອງຄຳ. ໃຫ້ງົວນົມ ງົວນົມຫັ້ນນະ ທີ່ເອົາກະຖາງທອງມາຮອງຮັບນ້ຳນົມອີກ 84,000 ໂຕ. ໃຫ້ບັນລັງ ໃຫ້ທີ່ນັ່ງທີ່ນອນທີ່ຫຼູຫຼາໂອອານີ້ນະ ປູດ້ວຍເສື່ອດ້ວຍໝອນຂ້າງຢ່າງດີອີກ 84,000. ໃຫ້ນາງສາວນ້ອຍທີ່ປະດັບປະດາດ້ວຍແກ້ວມະນີກຸນທົນທັງຫຼາຍອີກ 84,000 ນາງ. ເອົາຜູ້ສາວງາມໆນີ້ນະ ໃຫ້ເປັນບາດບໍລິຈາລິກາ ໃຫ້ເປັນຍິງບຳເລີຂອງຄົນອື່ນນີ້ນະ 84,000 ນາງ ແລະ ປະດັບປະດາດ້ວຍເພັດນິນຈິນດາທັງຫຼາຍພ້ອມ. ໃຫ້ຜ້າອີກ 84,000 ໂກດ. ບໍ່ຈຳເປັນຕ້ອງເວົ້າເຖິງເຂົ້ານ້ຳຊ້ຳປາ, ບໍ່ຈຳເປັນຕ້ອງເວົ້າເຖິງເພສັດປັດໄຈທັງຫຼາຍ ຫຼັ່ງໄຫຼໄປປານສາຍນ້ຳ. ເພິ່ນເຮັດຫັ້ນນະ, ເພິ່ນໃຫ້ທານຂະໜາດນັ້ນ, ເພາະສະໄໝນັ້ນເພິ່ນເປັນອາຈານຜູ້ສອນຂອງພະລາຊາຫຼາຍຮ້ອຍຫົວເມືອງ. ມາຮຽນນຳເພິ່ນໝົດ ພະລາຊາທັງຫຼາຍນະ. ພໍກັບໄປໄດ້ຍົດໄດ້ຕຳແໜ່ງແລ້ວ ກະຈະຕ້ອງເອົາເຄື່ອງສັກກາລະນີ້ມາບູຊາເພິ່ນນີ້ທຸກໆປີເລີຍ, ບູຊາຄູຫັ້ນນະ. ປີໃດເພິ່ນກໍເຮັດແບບນີ້, ປີໃດເພິ່ນກໍເຮັດແບບນີ້, ໄດ້ມາແລ້ວເພິ່ນບໍ່ເອົາໄວ້, ເພິ່ນໃຫ້ທານແຈກຈ່າຍໝົດເລີຍ. ເພິ່ນເລີຍບອກວ່າ ແຕ່ວ່າໃນການຄັ້ງນັ້ນນະ ເຈົ້າຄິດວ່າເປັນໃຜ ທ່ານເສດຖີ? ເຈົ້າອາດຈະຄິດວ່າເປັນຄົນອື່ນໄດ້ຫັ້ນນະ. ບໍ່ແມ່ນເດີ້, ເປັນອະດີດຕະຊາດຂອງເຮົາຕະຖາຄົດນີ້ແຫຼະ. ພະພຸດທະເຈົ້າສະໄໝນັ້ນສະເຫວີຍຊາດເປັນເວລາມະພາມ. ແຕ່ວ່າເວລາມະພາມໃຫ້ທານເຖິງປານນັ້ນ, ເຂົາບໍ່ມີທັກຂິນະຍະບຸກຄົນເລີຍ. ຜູ້ຖືສິນຫ້າກໍຍັງບໍ່ມີນະ ໄປຮັບທານຂ້ອຍຫັ້ນນະ ວ່າຊັ້ນ. ຜູ້ເຖິງພະພຸດ ພະທຳ ພະສົງກໍຍັງບໍ່ມີ, ບໍ່ຈຳເປັນຕ້ອງເວົ້າເຖິງພະເຈົ້າພະສົງ, ບໍ່ຈຳເປັນຕ້ອງເວົ້າເຖິງພະອະລິຍະເຈົ້າເລີຍ. ຂ້ອຍບໍ່ມີທັກຂິນະຍະບຸກຄົນ, ບໍ່ມີທັກຂິນະຍະບຸກຄົນຜູ້ຮັບທານ. ຂ້ອຍໄດ້ໃຫ້ທານກັບຄົນຍາກຈົນອະນາຖາທີ່ເຂົາບໍ່ມີສິນບໍ່ມີທຳ. ທ່ານເສດຖີເອີຍ, ການທີ່ບຸກຄົນເຊື້ອເຊີນຜູ້ເຖິງພ້ອມດ້ວຍທິດຖິຄືພະໂສດາບັນຜູ້ດຽວມາບໍລິໂພກ ຍັງມີອານິສົງຫຼາຍກວ່າການທີ່ເວລາມະພາມໃຫ້ນັ້ນອີກ. ເບິ່ງດູຫັ້ນນະ, ໄປນິມົນພະໂສດາບັນອົງດຽວໜຶ່ງນະ ມາເຮັດແບບນີ້ນະ. ອັນເວລາມະພາມເຮັດມາຕະຫຼອດຊີວິດລາວຫັ້ນນະ, ຢ່າງລະ 84,000 ຢ່າງລະ 84,000 ຍັງບໍ່ໄດ້ ທໍ່ກັບນິມົນພະໂສດາບັນອົງດຽວມາ. ໃຫ້ກັບພະໂສດາບັນຄົນດຽວກໍບໍ່ທໍ່ໃຫ້ກັບໂສດາບັນເປັນຮ້ອຍ ຫຼາຍຂຶ້ນກໍດີຫັ້ນແຫຼະ ເຫັນບໍ່? ແຕ່ໃຫ້ກັບໂສດາບັນເປັນຮ້ອຍບໍລິໂພກ ບໍ່ທໍ່ໃຫ້ກັບສະກະທາຄາມີຄົນດຽວບໍລິໂພກ. ພະສະກະທາຄາມີຄົນດຽວນີ້ນະ ມາບໍລິໂພກໄດ້ອານິສົງຫຼາຍກວ່າພະໂສດາບັນເປັນຮ້ອຍນີ້. ແຕ່ໃຫ້ກັບສະກະທາຄາມີເປັນຮ້ອຍ ກໍໄດ້ອານິສົງຫຼາຍກວ່າຜູ້ດຽວ ເຫັນບໍ່? ໃຫ້ພະສະກະທາຄາມີເປັນຮ້ອຍບໍລິໂພກ ກໍບໍ່ທໍ່ໃຫ້ກັບອະນາຄາມີຄົນດຽວບໍລິໂພກ. ໃຫ້ອະນາຄາມີເປັນຮ້ອຍ ກໍບໍ່ທໍ່ໃຫ້ພະອະລະຫັນຄົນດຽວບໍລິໂພກ. ໃຫ້ອະລະຫັນເປັນຮ້ອຍ ກໍບໍ່ທໍ່ໃຫ້ກັບພະປັດເຈກະພຸດທະເຈົ້າອົງດຽວບໍລິໂພກ. ເຮົາໄປເອົາມາແຕ່ໃສລະ ອັນໂສດາບັນ ສະກະທາຄາມີ ອະນາຄາມີ ອະລະຫັນນີ້? ພະປັດເຈກະພຸດທະເຈົ້າແຮ່ງບໍ່ມີເລີຍສະໄໝນີ້ ເພາະສະໄໝນີ້ເປັນຍຸກຂອງພະພຸດທະເຈົ້າ ເຫັນບໍ່? ພະອົງຍັງຕັດອີກວ່າ ໃຫ້ກັບພະປັດເຈກະພຸດທະເຈົ້າເປັນຮ້ອຍ ຍັງບໍ່ທໍ່ໃຫ້ກັບພະພຸດທະເຈົ້າບໍລິໂພກ. ນິມົນພະພຸດທະເຈົ້າມາບໍລິໂພກອົງດຽວນີ້ນະ ກັບພະປັດເຈກະພຸດທະເຈົ້າເປັນຮ້ອຍ ກໍຍັງບໍ່ທໍ່ພະພຸດທະເຈົ້າຢູ່. ນິມົນພະພຸດທະເຈົ້າມາບໍລິໂພກ ຍັງມີຜົນມີອານິສົງບໍ່ທໍ່ການນິມົນພະສົງທີ່ມີພະພຸດທະເຈົ້າເປັນປະມຸກມາບໍລິໂພກ. ເອົາພະສົງມາລະ ເອົາພຸດທະເຈົ້າມາເປັນປະມຸກພ້ອມ ມັນກໍໄດ້ອານິສົງຫຼາຍກ່ອນ. ເຮັດຈັ່ງໃດເຮົາມັນບໍ່ມີແລ້ວດຽວນີ້ເນາະ? ພະພຸດທະເຈົ້າກໍບໍ່ມີແລ້ວ ຕາຍໄປ 2000 ກວ່າປີແລ້ວ. ກໍເລີຍມີປະເພນີນິຍົມວ່າ ພະພຸດທະຮູບກໍຕາມ ຫຼືວ່າພະສາລີລິກະທາດກໍຕາມ ເປັນອົງແທນຂອງພະພຸດທະເຈົ້າ. ເຮົາກໍເລີຍນິຍົມເອົາພະພຸດທະຮູບນັ້ນແຫຼະມາຕັ້ງເປັນປະທານ ແລ້ວກໍແບ່ງອາຫານສ່ວນເລີດນັ້ນໃຫ້ພະພຸດທະເຈົ້າ ທີ່ເຫຼືອກໍຖວາຍແກ່ພະສົງ. ກະໄດ້ການສົງເຄາະວ່າມີພະພຸດທະເຈົ້າເປັນປະມຸກນັ້ນ. ແຕ່ພະອົງກໍຍັງຕັດຕໍ່ໄປອີກວ່າ ທ່ານເສດຖີ, ການທີ່ບຸກຄົນນິມົນພະສົງມາບໍລິໂພກ ມີພະພຸດທະເຈົ້າເປັນປະມຸກ ຍັງມີຜົນມີອານິສົງນ້ອຍກວ່າການເຮັດເສນາສະນະເປັນທານແກ່ສົງຜູ້ມາຈາກທິດທັງສີ່. ຂະໜາດມີພະພຸດທະເຈົ້າມາສັນເຂົ້າຢູ່ເຮືອນເຮົາ, ພະອະລະຫັນເປັນຮ້ອຍເປັນພັນມາສັນເຂົ້າຢູ່ເຮືອນເຮົາ, ອານິສົງນ້ອຍກວ່າການເຮັດເສນາສະນະເປັນທານແກ່ພະສົງຜູ້ມາຈາກທິດທັງສີ່. ນັ້ນສະແດງໃຫ້ຮູ້ວ່າ ໂອ້ ການໃຫ້ເສນາສະນະທານ ມີຜົນໃຫຍ່ ອານິສົງໃຫຍ່ກວ່າການໃຫ້ເຂົ້ານ້ຳຕັນເດ້. ໃຫ້ເຂົ້ານ້ຳ ເພາະວ່າມັນເປັນບ່ອນປະພຶດທຳນຳ, ເປັນບ່ອນພັກຜ່ອນອາໄສນຳ, ເປັນບ່ອນກ່າວທຳນຳ, ເປັນບ່ອນສົນທະນາທຳ, ເປັນບ່ອນສຶກສາທຳ, ເປັນໝົດເລີຍ ກຸຕິວິຫານອີ່ຫຍັງທີ່ເຮົາໃຫ້ໄປນະ. ອານິສົງກໍເລີຍຫຼວງຫຼາຍແບບນີ້ ຍາດໂຍມ. ສະນັ້ນມື້ນີ້ຍາດໂຍມມາຖວາຍກຸຕິວິຫານແມ່ນບໍ່? ການຖວາຍກຸຕິວິຫານນັ້ນກໍເລີຍເອີ້ນວ່າຍອດຂອງອາມິສະທານໄປເນາະ ແກ່ສົງຜູ້ມາຈາກທິດທັງສີ່ເລີຍ. ຜູ້ໃດມາຮອດຜູ້ນັ້ນກໍພັກຜ່ອນອາໄສໄດ້, ປະຕິບັດທຳໄດ້, ຈະເລີນກຸສົນຄຸນງາມຄວາມດີ ທ່ອງບົນສາທະຍາຍໄດ້. ມື້ນັ້ນອາດຕະມາໄປຮັບທີ່ດິນເຂົາເຈົ້າຖວາຍ, ຖວາຍທີ່ດິນເປັນ ຢາກໃຫ້ເປັນວັດ. ແຕ່ເວີຍບອກວ່າອາດຕະມາບໍ່ຮັບທີ່ດິນເດ້, ພະນີ້ເພິ່ນຮັບ ບໍ່ໃຫ້ຮັບທີ່ດິນ, ບໍ່ໃຫ້ຮັບສວນ, ບໍ່ໃຫ້ຮັບໄຮ່ຮັບນາ. ຄັນຖວາຍເປັນວັດ, ຖວາຍເປັນອາວາດທີ່ພັກ ຊິຮັບ. ເຮົາກໍຢາກໄດ້ບຸນເຂົາເຈົ້ານະ ວ່າຄັນມີແລ້ວນະ ຄູບາອາຈານໄດ້ມາອາໄສ, ຕົນເອງກໍໄດ້ບຸນຢູ່ແລ້ວ ແລະ ຕົວເອງກໍໄດ້ເຂົ້າໄປອຸປະຖາກດູແລ ໄດ້ໄປໃຫ້ທານ ໄດ້ປະພຶດສິນປະຕິບັດທຳ ກໍເລີຍໄປຮັບໃຫ້ເຂົາເຈົ້າເນາະ. ອະນຸໂມທະນາບຸນຂອງເຂົານີ້ ເຂົາຈະມີບ່ອນເຮັດແບບນີ້ ກໍເໝືອນກັບການໃຫ້ທີ່ຢູ່ ໃຫ້ເສນາສະນະນັ້ນເອງ. ແລ້ວຜູ້ໃດມີໂອກາດລະດີໆ ດິນຕິດທາງຢາງອີກເດ້ ແມ່ອອກເອີຍ 3 ເຮັກຕາພຸ້ນເດ້. ອາດຕະມາວ່າ ຄັນຂາຍມັນຊິໄດ້ຫຼາຍລ້ານບາດຢູ່ເດ້ນີ້ນະ. ຄັນຂາຍນະ ບໍ່ແມ່ນຫຼາຍລ້ານດອກ ຊິຫຼາຍສິບລ້ານຢູ່ ອາດຕະມາຄິດເບິ່ງຫັ້ນນະ. ແຕ່ວ່າລາວກໍຍັງສະຫຼະໄດ້ຫັ້ນນະ. ທີແລກວ່າລາວຊິໃຫ້ 7 ເຮັກຕາພຸ້ນນະ. ເປີດເບິ່ງໄປເບິ່ງມາ ອ້າວ ຜົວໄປແບ່ງໃຫ້ນ້ອງຊາຍລະເຄິ່ງໜຶ່ງແລ້ວ ລາວວ່າ. ໂອ້ຍ ຂ້ານ້ອຍຊິຕົວະອາຈານບໍ່ນໍ ລາວວ່າ ຂ້ານ້ອຍວ່າຊິໃຫ້ໝົດຫັ້ນນະ. ບາດໄປເປີດເບິ່ງຫັ້ນ ລາວວ່າຜົວໃຫ້ນ້ອງຊາຍໄປເຄິ່ງໜຶ່ງແລ້ວ. ບໍ່ເປັນຫຍັງວ່າ ເຮົາໃຫ້ເທົ່າໃດກໍໃຫ້ເທົ່ານັ້ນ ເຮົາບໍ່ໄດ້ຕົວະດອກ ເຮົາບໍ່ມີເຈດຕະນາໃນການຕົວະ. ກໍເລີຍອະນຸໂມທະນາບຸນນຳລາວ ລາວມີສັດທານະ. ໄດ້ຟັງທຳແລ້ວ ໂອ້ຍ ມີສັດທາ ມີສັດທາ ແລ້ວຖວາຍ ຂຽວມາເອົາເດ້ຂ້ານ້ອຍ ບໍ່ຮູ້ຊິຕາຍຕອນໃດເດ້ຂ້ານ້ອຍ ນີ້ກໍໄດ້ພຸ້ນນະ. ອາດຕະມາມາແຕ່ສີລັງກາປຶບກໍບໍ່ຢູ່ແລ້ວ ອາດຕະມາກໍລົງໄປເລີຍ ຮອດວຽງແລ້ວກໍລົງໄປພຸ້ນເລີຍນະ. ກໍຢ້ານ ມັນບໍ່ແນ່ນອນຄືລາວວ່າແຫຼະ, ຕອນມີສັດທາກໍຕອນໜຶ່ງ, ຕອນສັດທາມາອ່ອນກຳລັງກໍຕອນໜຶ່ງຫັ້ນນະ. ຕອນຂ້ານ້ອຍມີສັດທານີ້ ມາອະນຸເຄາະຂ້ານ້ອຍຊະ ຊີ້ນະ. ກໍດີ ເພາະຄູບາອາຈານນີ້ກໍຫຼາຍ ວັດເຮົານີ້ເນາະ. ບາງອົງຈົບ ຮຽນຈົບແລ້ວ ສຶກສາຈົບແລ້ວ ກໍໄດ້ເຜີຍແຜ່ຫຼາຍໆບ່ອນເດ້. ນີ້ພວກອັນທີ່ເຂົາລົງປາກເຊນີ້ ໂອ້ຍ ເທດຢູ່ຕະຫຼອດເລີຍ ຊຸມື້ຊຸມື້ເລີຍ. ອາດຕະມາວ່າແອບປື້ມໃຈເລີຍວ່າ ເຮົາກໍໄດ້ມີລູກສິດລູກຫາທີ່ເຂົາເຈົ້າສາມາດໄປເຜີຍແຜ່ສິນເຜີຍແຜ່ທຳໄດ້ຫັ້ນນະ. ຕອນນັ້ນສອນເຂົາ ຕອນຢູ່ນຳເຂົາເໝືອນກັບເຂົາທີ່ບໍ່ປານໃດ, ບາດເຂົ້າໄປແລ້ວ ບາ ນັກເທດທັງນັ້ນຕົວະນີ້ນະ. ເພິ່ນຢູ່ຈຳປາສັກພຸ້ນດຽວນີ້ ບໍ່ຮູ້ວ່າເຂົາຊິໄລ່ມາມື້ໃດກໍໄດ້. ກໍເລີຍຕ້ອງໄດ້ຫາທີ່ໄວ້ໃຫ້ເຂົາເຈົ້າແດ່ເນາະ ເພື່ອໃຫ້ເຂົາເຈົ້າໄດ້ມີໂອກາດຢູ່ປະພຶດສິນປະຕິບັດທຳ ໄດ້ເຜີຍແຜ່ສິນເຜີຍແຜ່ທຳ. ອະນຸໂມທະນານຳ ຄືພວກໂຍມຄືກັນເດ້. ມື້ນີ້ໄດ້ໃຫ້ກຸຕິທີ່ຢູ່ອາໄສຄືກັນເລີຍເນາະ ກໍເປັນປັດໄຈແບບນີ້ແຫຼະ. ແຕ່ທັງນີ້ທັງນັ້ນ ເຮົາຕ້ອງເຂົ້າໃຈວ່າ ທານກໍມີອານິສົງລະດັບໜຶ່ງ ເພາະທານນີ້ນະ ກໍເປັນປັດໄຈໃຫ້ລ່ຳໃຫ້ລວຍແມ່ນບໍ່? ໃຫ້ມີໂພຄະສົມບັດແມ່ນບໍ່? ແຕ່ການຈະເຂົ້າເຖິງສຸຄະຕິໂລກສະຫວັນໄດ້ ມັນຕ້ອງອາໄສສີນເດ້. ຈະເຂົ້າເຖິງພົມມະໂລກໄດ້ ມັນຕ້ອງອາໄສສະມາທິ. ບັນລຸມັກຜົນນິບພານໄດ້ ມັນຕ້ອງອາໄສປັນຍາ. ແຕ່ຈັ່ງໃດທານກໍເກື້ອກູນແນ່ນອນນະ, ທານກໍເກື້ອກູນ. ພະພຸດທະເຈົ້າກໍເວົ້າຄືກັນນັ້ນແຫຼະວ່າ ໃຫ້ເສນາສະນະເປັນທານ ກໍຍັງບໍ່ທໍ່ການເຖິງພະພຸດພະທຳພະສົງເປັນທີ່ເພິ່ງໄດ້. ຄັນເຈົ້າເຖິງພະພຸດພະທຳພະສົງເປັນທີ່ເພິ່ງ ຄືບັນລຸເປັນພະໂສດາບັນນີ້ເລີຍນີ້ ແຮ່ງດີອັນນັ້ນນະ. ແຕ່ວ່າຢ່າງໜ້ອຍໆກໍຄື ຂ້ອຍອາດຈະບໍ່ທັນບັນລຸດອກ, ຂ້ອຍກໍເຖິງພະພຸດພະທຳພະສົງເປັນທີ່ເພິ່ງແລ້ວ, ຂ້ອຍບໍ່ປ່ຽນສາສະໜາແນ່ນອນຊາດນີ້ນີ້ນະ. ໃຫ້ແບບນີ້ກໍຖືວ່າເຖິງພະພຸດພະທຳພະສົງເປັນທີ່ເພິ່ງ ກໍມີອານິສົງຫຼາຍກ່ອນແລ້ວ. ແຕ່ເຖິງພະພຸດພະທຳພະສົງເປັນທີ່ເພິ່ງ ຍັງບໍ່ທໍ່ການຮັກສາສິນຫ້າໄດ້. ພະພຸດທະເຈົ້າບອກວ່າ ການທີ່ບຸກຄົນມີພະພຸດພະທຳພະສົງເປັນທີ່ເພິ່ງ, ການທີ່ບຸກຄົນໃຫ້ທານປານນັ້ນ ຍັງບໍ່ທໍ່ຮັກສາສິນຫ້າໄດ້ພ້ອມ. ຮັກສາສິນຫ້າມີອານິສົງຫຼາຍກວ່ານັ້ນອີກ. ບໍ່ເປັນຕາເອົາຈັກສອງສາມມື້ບໍ່ ແມ່ອອກປິກ? ໂດຍສະເພາະຊ່ວງສົງການນີ້ນະ. ອ້າວ ອາທິດໜຶ່ງໄດ້ມື້ໜຶ່ງສອງມື້ກໍດີໄດ໋ນີ້ໄດ໋, ເພາະອານິສົງມັນຫຼາຍກວ່າການໃຫ້ທານໄດ໋ນີ້. ເພາະຍ້ອນຫຍັງລະ? ມັນຈະເຂົ້າເຖິງສຸຄະຕິໂລກສະຫວັນໄດ້ ແມ່ນບໍ່? ແຕ່ວ່າຮັກສາສິນຫ້ານະ ຄືສິນຫ້າທີ່ມີພື້ນຖານຄືພະພຸດ ພະທຳ ພະສົງເປັນທີ່ເພິ່ງ. ພະຜູ້ມີພະພາກເຈົ້າກໍເລີຍຕັດອີກວ່າ ການໃຫ້ທານ, ການເຖິງພະພຸດ ພະທຳ ພະສົງ, ການມີສິນຫ້າບໍລິສຸດນະ ຍັງບໍ່ທໍ່ການຈະເລີນເມດຕາ ແມ້ແຕ່ພຽງຊົ່ວເວລາສູດດົມຂອງຫອມເຂົ້າບາດໜຶ່ງ. ດົນບໍ່ເຮົາດູດດົມຂອງຫອມນີ້? ບໍ່ຮອດ 2 ວິນາທີຊ້ຳບໍ່ຈັກບໍ່? ສູດເຂົ້າໄປ ຈົບເລີຍເດ້. ແຕ່ວ່າອານິສົງຫຼາຍກວ່າການໃຫ້ທານ, ກວ່າການຮັກສາສິນ, ກວ່າການເຖິງພະພຸດ ພະທຳ ພະສົງ. ໂດຍສະເພາະການຈະເລີນຊານໄດ້ນີ້ນະ, ເຈົ້າຈະເລີນເມດຕາຊານໄດ້ລະ ແຜ່ເມດຕາໄປໃນສັບພະສັດທັງຫຼາຍທົ່ວສາກົນລະໂລກໄດ້, ປາດຖະໜາຄວາມສຸກຕໍ່ໝູ່ຢ່າງດຽວນີ້, ອັນນີ້ເອີ້ນວ່າມີຜົນໃຫຍ່, ມີອານິສົງໃຫຍ່ ໄດ້ຊານ. ເອົາລະ ເຖິງເຈົ້າຈະບໍ່ໄດ້ຊານ, ແຕ່ເຈົ້າຄິດແຕ່ແນວດີໆ ຕໍ່ລູກ ຕໍ່ເຕົ້າ ຕໍ່ສາມີພັນລະຍາ ຕໍ່ພໍ່ ຕໍ່ແມ່ ຕໍ່ຄູບາອາຈານ ຕໍ່ໃຜກໍຕາມແຕ່ລະ, ນຶກປາດຖະໜາແຕ່ຂໍໃຫ້ເຈົ້າມີຄວາມສຸກເດີ ຂໍໃຫ້ເຈົ້າມີຄວາມສຸກເດີ ຢູ່ຊີ້. ນີ້ກໍເຊື່ອມີຜົນໃຫຍ່ ມີອານິສົງໃຫຍ່ກວ່າການຮັກສາສິນນັ້ນອີກ. ເຮັດໄດ້ບໍ່ພວກເຮົາແຜ່ເມດຕາໃຫ້ກັນ? ບໍ່ແມ່ນເຫັນລູກຕິງໜ້ອຍໜຶ່ງແລ້ວຢາກຮ້າຍລູກ ແລ້ວບໍ່ມີເມດຕາເລີຍເນາະ. ເຫັນແມ່ຈົ່ມໜ້ອຍໜຶ່ງແລ້ວໂຈະຢາກຮ້າຍແມ່ ແລ້ວບໍ່ມີເມດຕາ. ກະຊາຕ້ອງມີເມດຕາ. ບາງຄົນໃຫ້ທານດີໆ ໄປຮັກສາສິນໄປວັດກໍດີ ແຕ່ວ່າທຸກໆ ຍັງຮ້າຍຜົວເກັ່ງຄືເກົ່າຢູ່. ເປັນບໍ່ລະແມ່ອອກນາງພວກເຮົາ? ຄັນຍັງແບບນັ້ນກໍຖືວ່າຍັງບໍ່ມີຄວາມສຸກພໍ ແລະກໍຍັງບໍ່ດີພໍເດ້. ເຮົາກໍຕ້ອງມີເມດຕາຕໍ່ຄົນອ້ອມຂ້າງທັງໝົດເດ້. ແຕ່ສ່ຳນີ້ບໍ່ພໍອີກ ພະພຸດທະເຈົ້າບອກ ການທີ່ບຸກຄົນຈະເລີນເມດຕາກໍຕາມ, ຮັກສາສິນ, ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ, ໃຫ້ທານມາຫຼາຍປານໃດກໍຕາມ, ຍັງມີຜົນບໍ່ທໍ່ການຈະເລີນອະນິດຈະສັນຍາ ແມ້ພຽງດີດນິ້ວມືໜຶ່ງ. ເອົານິ້ວມືເຂົ້າມາຕິດກັນແລ້ວດີດບາດໜຶ່ງນີ້ນະ, ຄັນເຮົາສາມາດຈະເລີນອະນິດຈະສັນຍາໄດ້ສ່ຳນີ້, ເຫັນວ່າສິ່ງທັງຫຼາຍທັງປວງມັນບໍ່ທ່ຽງນີ້, ບໍ່ມີອີ່ຫຍັງທ່ຽງເລີຍເນາະ. ຮ່າງກາຍນີ້ກໍບໍ່ທ່ຽງ, ຈິດໃຈກໍບໍ່ທ່ຽງ, ບຸນກໍບໍ່ທ່ຽງ, ບາບກໍບໍ່ທ່ຽງ, ຄຸນງາມຄວາມດີກໍບໍ່ທ່ຽງ, ຄວາມຊົ່ວຮ້າຍກໍບໍ່ທ່ຽງ. ທຸກສິ່ງທຸກຢ່າງມັນເກີດຂຶ້ນ, ຕັ້ງຢູ່ ແລະ ແຕກດັບໄປເປັນທຳມະດາຂອງມັນແບບນີ້ເນາະ. ເຮົາຄິດແບບນີ້ໄດ້ແຄ່ສ່ຽວເວລາດີດນິ້ວມືໜຶ່ງ, ອານິສົງຫຼາຍກວ່າທີ່ເວົ້າມາທັງໝົດນັ້ນອີກ. ເປັນຫຍັງມັນຈຶ່ງມີອານິສົງຫຼາຍແບບນັ້ນ? ເພ າະເປັນປັດໄຈໃຫ້ເຮົາເບື່ອໜ່າຍຄາຍກຳໜັດ, ເປັນປັດໄຈໃຫ້ເຮົາຢາກຫຼີກພົ້ນຈາກຂັນຫ້າ, ຈາກຮ່າງກາຍ, ຈາກຈິດໃຈນີ້ນະ. ເມື່ອມັນບໍ່ທ່ຽງແລ້ວມັນເປັນທຸກ, ບັງຄັບບັນຊາມັນບໍ່ໄດ້ກໍທຸກຕື່ມອີກ. ຄັນເຮົາເຫັນວ່າມັນບໍ່ທ່ຽງແລ້ວ ໃຈມັນຈະເບື່ອໜ່າຍເດ້. ໂອ້ຍ ບໍ່ຢາກເກີດອີກແລ້ວ, ຂ້ອຍເກີດມາມັນກໍມີຮ່າງກາຍນີ້, ໂລກມະເຮັງມັນກໍລົງນີ້ແຫຼະ, ໂລກປະດົງມັນກໍລົງນີ້ແຫຼະ, ຄວາມດັນລົງນີ້ແຫຼະ, ເບົາຫວານລົງນີ້ໝົດ, ຮ່າງກາຍນີ້ໝົດ. ແລະຄວາມຄິດບໍ່ດີມັນເກີດຢູ່ໃສ? ຢູ່ໃຈນີ້ໝົດ, ມັນທຸກຢູ່ໃຈນີ້ນະ. ມັນມີແຕ່ທຸກຕົວ ຮ່າງກາຍຈິດໃຈນີ້, ຂ້ອຍຊິເອົາອີ່ຫຍັງຊີ້ນະ. ສະນັ້ນ ການຈະເລີນອະນິດຈະສັນຍາຈຶ່ງມີອານິສົງສູງສຸດ. ກໍພໍສະຫຼຸບໄດ້ແບບນີ້ ຍາດໂຍມ, ພໍສະຫຼຸບໄດ້ວ່າ ທານມີອານິສົງບໍ່ທໍ່ສິນ, ເພາະທານໃຫ້ມີໂພຄະສົມບັດ, ແຕ່ບໍ່ສາມາດໃຫ້ໄປເກີດເປັນມະນຸດເປັນເທວະດາໄດ້. ສົມມຸດແມ່ອອນສີນີ້ໃຫ້ທານດີໆ ໄດ້ໄປເກີດເປັນຕຸກແກ ເອົາບໍ່? ໝູ່ກໍເອົາຊີ້ນເອົາໄຂ່ໄປໃຫ້ກິນຢູ່ໄດ໋ ເພາະທານດີເດ້. ບໍ່ເປັນຕາເອົາເນາະ. ບາງຄົນໄປເກີດເປັນໝາເປັນແມວຂອງເສດຖີ ຂີ່ລົດເບັນພຸ້ນນະ, ລົດສະລອຍພຸ້ນນະ, ລົດເພິ່ນຫັ້ນນະ, ນອນຫ້ອງແອຢູ່ປາສາດພຸ້ນນະ, ແຕ່ເປັນໄດ້ແຄ່ໝາແຄ່ແມວ ເອົາບໍ່ລະ? ໃຫ້ທານມາດີ ແຕ່ບໍ່ຮັກສາສິນນະ. ສະນັ້ນທານຈຶ່ງມີຜົນໜ້ອຍກວ່າສິນ. ສິນນີ້ເຮັດໃຫ້ເຈົ້າມາເປັນມະນຸດເປັນເທວະດາເດ້. ແຕ່ວ່າພາວະນາເປັນເຫດໃຫ້ເຈົ້າເນີ້ຍເປັນຄົນງົດງາມ, ຄັນມີເມດຕາ ເກີດມາຊາດໃດຈະງາມ. ຄັນເຈົ້າມີວິປັດສະນາ ອະນິດຈະສັນຍາ ຈະເລີນເຫັນຄວາມບໍ່ທ່ຽງຢູ່ເລື້ອຍໆ, ເກີດມາຊາດໃດເຈົ້າຈະມີສະຕິດີ ມີປັນຍາດີ. ເອົາບໍ່? ຄົນລວຍໂງ່ນີ້ເອົາບໍ່? ລວຍແລ້ວເບິ່ງແລ້ວຄືອຶ່ງຢືນນີ້ເອົາບໍ່ລະ? ລວຍກໍຕ້ອງງາມນະ ແມ່ນບໍ່? ເຈົ້າຢາກລວຍເຈົ້າຕ້ອງໃຫ້ທານ, ເຈົ້າຢາກເກີດເປັນມະນຸດເຈົ້າຕ້ອງຮັກສາສິນ, ເຈົ້າຢາກງາມເຈົ້າຕ້ອງມີເມດຕາ, ເຈົ້າຢາກມີປັນຍາດີເຈົ້າຕ້ອງຈະເລີນວິປັດສະນາ ຫຼື ມັກຟັງທຳເນາະ. ເຖິງຈັ່ງໃດກໍຕາມ, ເຖິງເຈົ້າເກີດເປັນມະນຸດ, ເປັນຄົນຈົບຄົນງາມ, ມີປັນຍາດີ, ແຕ່ທຸກໆ, ຍາມໃດກໍຊັບສົມບັດພິນາດ, ຍາມໃດກໍຊັບສົມບັດຊິບຫາຍ, ເອົາບໍ່ລະແບບນີ້? ກໍບໍ່ເອົາອີກນັ້ນແຫຼະ. ພວກເຮົາກໍເລີຍຈຳເປັນຕ້ອງເຮັດທຸກຢ່າງ ກຸສົນຄຸນງາມຄວາມດີ. ສະນັ້ນມື້ນີ້ເຮົາມາໃຫ້ທານລ້າໆ ບໍ່? ບໍ່ແມ່ນເດ້, ຂ້ອຍເຖິງພະພຸດພະທຳພະສົງພ້ອມເດ້ນີ້, ຂ້ອຍສະມາທານສິນພ້ອມເດ້, ຂ້ອຍຟັງທຳພ້ອມ, ຈະເລີນປັນຍາພ້ອມເດ້, ແລ້ວຂ້ອຍກໍມີເມດຕາຕໍ່ຄົນອ້ອມຂ້າງພ້ອມເດ້. ນີ້ກຸສົນເຮົາໄດ້ໝົດນະຕອນນີ້ເນາະ. ຢ່າເອົາແຄ່ຢ່າງໃດຢ່າງໜຶ່ງ ເພິ່ນວ່າ ໃຫ້ຫຍິບສວຍເອົາ, ເປັນຜູ້ສະຫຼາດໃນການຈະເລີນກຸສົນ. ຕອນໃດເໝາະທານ ຂ້ອຍເຮັດທານ, ຕອນໃດເໝາະສະມາທານສິນ ຂ້ອຍສະມາທານສິນ, ຕອນໃດເໝາະໃນການຈະເລີນເມດຕາ ຂ້ອຍຈະເລີນເມດຕາ, ຈະເລີນວິປັດສະນາໄດ້ ຂ້ອຍເຮັດ, ຟັງທຳໄດ້ ຂ້ອຍເຮັດ. ຕ້ອງເປັນຜູ້ສະຫຼາດໃນການເອົາ. ບໍ່ແມ່ນ ໂອ້ຍ ມື້ນີ້ຂ້ອຍຊິໄປໃຫ້ທານ ຂ້ອຍບໍ່ຟັງທຳດອກ, ຂ້ອຍຊິໃຫ້ທານຢ່າງດຽວ ບໍ່ໄດ້. ຂ້ອຍຊິໄປຟັງທຳ ຂ້ອຍບໍ່ແບ່ງປັນໃຜ ກໍບໍ່ໄດ້. ຕອນໃດມັນເໝາະແບບໃດ ໃຫ້ເອົາແບບນັ້ນ. ເອີ້ນວ່າຜູ້ສະຫຼາດໃນການຈະເລີນກຸສົນ. ສະນັ້ນໃນຄາຖາທີ່ອາດຕະມາຍົກມາເວົ້າໃຫ້ຟັງຫັ້ນນະ, ທີ່ນາງສຸມານາໄປຖາມພະພຸດທະເຈົ້າ, ສາວົກຂອງພະອົງສອງຄົນ ມີສັດທາດີຄືກັນ, ຮັກສາສິນໄດ້ສົມບູນຄືກັນ, ມີປັນຍາດີຄືກັນນະນີ້ນະ, ແຕ່ວ່າຄົນໜຶ່ງໃຫ້ທານ, ຄົນໜຶ່ງບໍ່ໃຫ້, ຕ່າງກັນບໍ່? ພະພຸດທະເຈົ້າກໍບອກໄວ້ ເຫັນບໍ່? ຕ່າງກັນເດີ້. ຜູ້ໃຫ້ຈະຂົ່ມຜູ້ບໍ່ໃຫ້ດ້ວຍຖານະຫ້າປະການເດ້. ເຂົາຈະເປັນເທວະດາກະຄືກັນ, ເປັນມະນຸດກໍຄືກັນ, ເປັນບັນພະຊິດກໍຄືກັນ. ສະນັ້ນພວກເຮົາ ເຮົາບໍ່ສາມາດຮັບຮອງຕົວເອງໄດ້ວ່າ ຂ້ອຍຈະຕ້ອງບັນລຸມັກຜົນນິບພານໃນຊາດນີ້ ຫຼືວ່າຊາດໜ້ານີ້, ຂ້ອຍຮັບຮອງບໍ່ໄດ້. ສັງສາລະວັດທີ່ເຮົາຕ້ອງວຽນວ່າຍຕາຍເກີດນີ້ ເຮົາຍັງບໍ່ມີທີ່ສຸດເທື່ອ. ເຮົາກໍເລີຍຈຳເປັນຕ້ອງເຮັດຄວາມສຸກຫຼາຍໆປະການໃຫ້ເກີດຂຶ້ນກັບຕົວເອງ. ແມ່ນຫຍັງລະເປັນຜົນມັນເປັນຄວາມສຸກອະ? ແມ່ນຫຍັງເປັນເຫດຂອງຜົນທີ່ເປັນສຸກ? ກຸສົນຄຸນງາມຄວາມດີ ຍາດໂຍມເນາະ. ຄິດດີ ເວົ້າດີ ເຮັດດີ ທານ ສິນ ພາວະນານີ້ແຫຼະ ມັນມີຜົນອັນເປັນສຸກເນາະ. ຄັນຊັ້ນເນາະ ກະຂໍອະນຸໂມທະນານຳເດີ້ ຍາດໂຍມເບິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມແຮງຮ່ວມໃຈກັນ. ໂດຍມື້ນີ້ກະອາໄສພໍ່ອອກວິກເຕີເນາະ ອັນຫຍັງເກາະ ສະແຫວງສຶກສາ. ໂອ້ ຈື່ຍາກ ຕອນຈື່ທີແລກຈື່ໄດ້ ເວົ້າໄປເວົ້າມາກໍລືມຊື່ແລ້ວ. ແລ້ວກໍແມ່ອອກໜິງເນາະ ມື້ນີ້ເນາະ ພ້ອມດ້ວຍຄະນະເພິ່ນ ຖວາຍຕູ້ແຊ່ມາ ແລ້ວກໍຍາດໂຍມທຸກຄົນທຸກທ່ານນຳເຂົ້າປາອາຫານຫວານຄາວມາຖວາຍແກ່ພະເຈົ້າພະສົງ. ແນ່ນອນແຫຼະ ສິ່ງທີ່ເກີດຂຶ້ນໃນໃຈຂອງພວກເຮົາກໍຄືກຸສົນ ແລະ ກຸສົນບໍ່ເຄີຍສົ່ງຜົນເປັນທຸກຈັກເທື່ອ, ມັນຕ້ອງສົ່ງຜົນເປັນສຸກແນ່ນອນ. ຄັນຊັ້ນມື້ນີ້ອາດຕະມາພາບກໍຄົງຈະໃຊ້ເວລາ ພໍສົມຄວນແລ້ວໃນການກ່າວທຳມະອະນຸໂມທະນາ, ກໍຂໍຢຸດການກ່າວທຳມະລົງພຽງເທົ່ານີ້. ຂໍອະນຸໂມທະນາຊື່ນຊົມຍິນດີໃນກຸສົນ ແລະ ເຈດຕະນາຂອງທຸກຄົນທຸກທ່ານ. ຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຖ້າຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.